ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພົມມາຈະໂລກາທິປະຕິ ສະທຳປະຕິ ກັດອັນສາລີອັນ ທິວາລັງ ອັນຍາຈັດຖາ ສັນຕິທາສັດຕາ ປາລາສາຄາສາຕິກາ ເທໄສສຸທຳມັງ ອະນຸກຳປິມັງປັດສັງ ທ້າວສະທຳບໍລິພົມ ເປັນບໍລົມໃນພົມມາ ຊົງລິດນິສະກາ ວາລິສັດທຸກໝູ່ພົມ ນ້ອມນະມັດສະການ ປະດິດສະຖານໃນທີ່ຊົມ ສະຫວັນແລ້ວຈົ່ງບັງຄົມ ທຸລີບາດພະສາສະດາ ຂໍພອນອັນປະເສີດ ວາລາເລີດມະໂຫລານ ປວງສັດໃນສົງສານ ກິເລດນ້ອຍກໍຍັງມີ ຂໍອົງພະຈອມບາດ ຈຸທຳມາດນ້ອມໂລຈີ ໂປດປວງປະດານີ ນັ້ນຈົ່ງໂປດສະແດງທຳ ຂໍນິມົນເທີດຂ້ານ້ອຍ ທ່ານຜູ້ມີປີສາອັນເລີດລ້ຳ ໂປດສະແດງພະສັດທຳ ມາເທສະນາ ແລະ ວ່າທີ ເພື່ອໃຫ້ສຳເລັດຜົນ ແລະ ປວງຊົນບັນດາມີ ຈຸດທູບກະເສີມສີ ສົມດັ່ງເຈດຕະນາເທີດ ສາທຸ. ຂໍອະນິມົນລັດຂ້ານ້ອຍ ສາທຸ. ຄົນຫຼາຍເນາະ ມື້ທຳອິດກໍຫຼາຍ. ເປັນສາລາກໍໃຫຍ່ ກວ້າງອີ່ຫຼີ. ກໍອາດຊິບໍ່ໄດ້ມາແລ້ວ ເລັ່ງໂທໄປ ຫາກໍມາແຕ່ງານມື້ຄືນນີ້ ຮອດວັດເກືອບ 9 ໂມງ ເລີຍຕັດສິນໃຈມາເປີດງານໃຫ້ຊຽວ. ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຂໍກາບນ້ອມນະມັດສະການຍາທ່ານໃຫຍ່ ທີ່ປຶກສາ ອພສ ເມືອງທ່າປາງທອງ, ຂໍກາບເນາະ ນະມັດສະການຍາທ່ານປະທານເມືອງ ທ່ານ ນຸກອນ ພູນສະຫວັດ, ຄະນະ ອພສ ແຂວງ, ປະທານເມືອງທ່າປາງທອງ, ດ້ວຍຄວາມເຄົາລົບ ຂໍໂອກາດນຳຄະນະສົງ ພະເຖລານຸເຖລະ ຈະເລີນທຳແຫ່ງສາມະເນນ, ຈະເລີນພອນ ອຸບາສົກອຸບາສິກາທັງຫຼາຍ, ໂດຍສະເພາະກໍມີຈະເລີນພອນທາງທ່ານນາງສຸພາບ ຈັນທະລາສີ ຈັນທະສາລີ, ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງທີ່ນັບຖື, ຈະເລີນພອນທ່ານ ວັນທາ ກົມມະແສງ ຫົວໜ້າຫ້ອງການພາຍໃນເມືອງທີ່ນັບຖື ແລະກະຈະເລີນພອນທ່ານ ບຸນລ້ຽງ ຄຳສຸນີໄຊ ຫົວໜ້າຫ້ອງການ ທວທ ຫຼືວ່າຖະແຫຼງຂ່າວເມືອງ, ຈະເລີນພອນທ່ານນາງ ແກ້ວ ລາຊະວົງສີ ຫົວໜ້າຫ້ອງການສຶກສາກິລາເມືອງທ່າປາງທອງທີ່ນັບຖື, ຕະຫຼອດເຖິງນາຍບ້ານ, ອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ, ຕະຫຼອດເຖິງພໍ່ອອກແມ່ອອກ, ຮອດລູກຫຼານນັກຮຽນທັງຫຼາຍໂດຍທົ່ວກັນທຸກທ່ານທຸກຄົນ ນະໂອກາດນີ້. ເອົາ ມື້ນີ້ກະຂໍອະນຸຍາດພວກທ່ານທັງຫຼາຍ ເອົາມືລົງກໍໄດ້ເດີ ນັ່ງຟັງຕາມສະບາຍ ນັ່ງແບບ ແຕ່ວ່າບໍ່ຄຸຍກັນ. ຫຼານນ້ອຍເຮົາຢາກລົມກັນ ເຮັດເພງ ທາງຫຼັງ ໄປຕິດຕາມນຳໄດ໋ ຕິດຕາມຫຼານນ້ອຍເຮົາ ເພາະວ່າຕ້ອງແຍກໃຫ້ຫ່າງກັນ. ຖ້າບໍ່ໄດ້ຕ້ອງມີລູກພີ່ ຕ້ອງມີຜູ້ຄຸມ ຕ້ອງມີນາຍ ຖ້າບໍ່ໄດ້ ດີກະຢ່າເຂົາ ເຂົາ ດີກວ່າເຂົາຫຼິ້ນເກມຢູ່ບ້ານ ດີກວ່າເຂົາໄປຫາຫຼິ້ນທົ່ວທີບທົ່ວແດນ ຄືເພິ່ນວ່າ. ເຂົາ ຢ່າງໜ້ອຍເຂົາກໍໄດ້ມາຟັງພະເພິ່ນສູດມົນຈັ່ງຊີ້ນະ ໄດ້ຍິນສຽງທຳ ສຽງສິນ ສຽງທຳ ໄດ້ຍິນສຽງ ຄຳວ່າເຖິງເຂົາມີບຸນນີ້ ເຂົາຊິສຳນຶກໄດ້ ເຂົາຊິອັນນັ້ນໄດ້ເດ້ ກະຢ່າເຂົາ ມານອນກິນເຂົ້າປຽກ ແລ້ວມື້ເຊົ້າກໍເມືອໄປໂຮງຮຽນ ກໍຍັງດີເດ້. ອັນນີ້ ຖ້າເຂົາມີບຸນນີ້ນະ ເຂົາຊິສຳນຶກໄດ້ ຊິມີຫິລິຄວາມລະອາຍ ບາດໂອດຕັບປະ ສະດຸ້ງກົວຕໍ່ບາບ ຊິເຫັນຄຸນໄດ້ບາດນະ ຄຸນພໍ່ຄຸນແມ່ແຫຼະ ເຫັນແຫຼະຄຸນ ຢ້ານບາບ ຢ້ານຫຍັງກໍມັນຄິດໄດ້ເດ້ບາດມັນຟັງຫັ້ນນະ. ຄືກັບອັນຄົນເຮົາຈະດີກໍຍ້ອນໄດ້ຝຶກ ໄດ້ຝຶກໄດ້ຫັດ ມີຜູ້ເຕືອນ ມີຜູ້ບອກໄດ໋. ຄືກັບກອງແຫຼະນີ້ ກອງຈະດັງ ຄືຄ້ອງ ກອງ ຄ້ອງຈະດັງ ກໍຍ້ອນມີຄົນຕີ. ຄົນເຮົາຈະດີກໍຍ້ອນມີຜູ້ເຕືອນ ມີຜູ້ບອກ ຈັ່ງປະຕິບັດໄດ້ ເຂົ້າໃຈໄດ້. ແຕ່ວ່າເຫັນແລ້ວກະຊື່ນຊົມອະນຸໂມທະນານຳທຸກພາກສ່ວນ ໂດຍສະເພາະກະການນຳຂັ້ນສູງຂອງເມືອງ ການນຳຂັ້ນສູງຂອງເມືອງ ແລະກະຕະຫຼອດເຖິງບ້ານ ພິເສດສຸດກະໂດຍສະເພາະຍາທ່ານປະທານເມືອງ ແລະຄະນະສົງເມືອງເພິ່ນ ໄດ້ເຫັນຄວາມສຳຄັນໃນວຽກເຜີຍແຜ່ ໃນວຽກໂຕນີ້ ງານໂຕນີ້ ຈັ່ງໄດ້ຈັດຂຶ້ນໃນວັດແຫ່ງນີ້. ວັດໂຕນີ້ເນາະ ກະເປັນວັດເມືອງ ສຳລັບວັດນີ້ ເປັນສູນລວມບໍລິຫານອົງການພຸດທະສາສະໜາ ສູນລວມຈິດລວມໃຈ ລວມທຸກພາກສ່ວນ ທີ່ວ່າເປັນສູນກາງບໍລິຫານງານອົງການຂອງພຸດທະສາສະໜາ ອັນນີ້ ໃນວັດແຫ່ງນີ້. ເຂົ້າມາແລ້ວກໍສະຖານທີ່ ອາດຕະມາເບິ່ງກໍ ໂອ້ ຫົວແຈກກໍງາມ ອັນໃດກໍງາມຢູ່ ແຕ່ຈະໃຫ້ມັນງາມເບິດ 100% ສົມບູນແບບກໍເປັນໄປບໍ່ໄດ້ນະ. ຕ້ອງບ່ອນຂີ້ລ້າຍກໍຕ້ອງມີ ບ່ອນບໍ່ເໝາະກໍຕ້ອງມີຊີ້ນະ ກໍຂອງທຳມະດາ. ເພາະວ່າຄົນ ຄົນເຮົາຈະງາມ ງາມທີ່ໃບໜ້າ, ຄົນເຮົາຈະສວຍ ສວຍຈັນຍາແມ່ນຕາຫວານ, ຄົນເຮົາຈະມີຄວາມຮູ້ ຄວາມຮູ້ບໍ່ແມ່ນແກ່ເຖົ້າຢູ່ນານໃດ. ຄົນເຮົາຈະລວຍສິນລວຍທານ ບໍ່ແມ່ນບ້ານໃຫຍ່ບ້ານໂຕ. ອັນນີ້ຖືວ່າພຸດທະສາສະໜາເພິ່ນເອົາລວຍສິນລວຍທານ. ເພາະສະນັ້ນແລ້ວ ມື້ນີ້ການໄຂງານໃນຈຸດທີສອງຂອງເມືອງທ່າປາງທອງນີ້ ທັງໃນນາມອາດຕະມາພາບ ໃນນາມເປັນປະທານຫົວໜ້າເຜີຍແຜ່ສິນລະທຳຂອງແຂວງ ໃນ 15 ຕົວເມືອງໜຶ່ງນະຄອນນີ້ ປີນີ້ວຽກແຜນງານແຕ່ລະເມືອງແຕ່ລະບ່ອນຕົກຢູ່ຄືວ່າ 50 ກວ່າບໍ ຫຼືໃດນີ້ ແຕ່ມັນຊິມີນອກແຜນແດ່. ອັນເຮັດເມືອງໜຶ່ງມີສອງແຫ່ງ ສາມແຫ່ງ ສີ່ແຫ່ງກໍບໍ່ເປັນຫຍັງ ເອົາຕາມຄວາມພ້ອມ. ມາເບິ່ງແລ້ວນີ້ ຢູ່ເມືອງທ່າປາງທອງນີ້ ອາດຕະມາວ່າສັດທາກໍພ້ອມ ພໍ່ແມ່ຄູບາອາຈານນີ້ກໍພ້ອມແລະສ່ຳນີ້ນະ ແຕ່ວ່າຍັງຂາດຢູ່ວ່າຜູ້ຈະມາເທດມາສະແດງທຳ ເຮົາກໍປະສານງານເອົາວ່າຊິເອົາອົງໃດມາເທດ ຊິເອົາອົງໃດມາສະແດງທຳ ຈັ່ງຊີ້ນະ ປະສານໄດ້ທົ່ວແຂວງ. ຄືອາຈານບຸນເພັງ ເພິ່ນກໍໃນຄະນະປະຈຳເມືອງ ເພິ່ນກໍປະສານຫາຄູບາອາຈານໄດ້ທຸກເມືອງກໍໄດ້ນະ ໂດຍສະເພາະກໍອາຈານເປັນປະທານເຜີຍແຜ່ ກະເພິ່ນປະສານງານຫາອາຈານ ກະອາຈານກະ ແຕ່ລະຄູບາອາຈານ ແຕ່ລະອາດແຕ່ລະອົງ ກະປະສານງານໄດ້ ອົງໃດຈະມາເທດຫັ້ນນະ ເຮົາກະ ອັນນີ້ຖືວ່າເພິ່ນປະສານງານໄດ້. ໃນນາມອາຈານນີ້ເນາະ ເຮົາເບິ່ງແລ້ວຄວາມພ້ອມນີ້ນະ ເຊັ່ນວ່າສັດທານີ້ມັນພ້ອມແລ້ວ ຄະນະສົງເຮົາກໍພ້ອມຈະຊ່ວຍກັນຂັບເຄື່ອນໃນວຽກໂຕນີ້ແລ້ວ. ອັນນີ້ທາງຝ່າຍບ້ານເມືອງນີ້ກະ ມາເບິ່ງແລ້ວກະ ຄວາມພ້ອມນີ້ກະຫຼາຍ ໂດຍສະເພາະການນຳຂັ້ນສູງຂອງເມືອງເພິ່ນກະໄດ້ເອົາໃຈໃສ່ ໄດ້ລົງມາທຳພິທີເປີດ ເຮັດ ເອີ້ນວ່າສາສະນະພິທີ ຫຼືວ່າພິທີເປີດ ໃຫ້ມັນຖືກຕາມລະບຽບກົດໝາຍບ້ານເມືອງຂອງເຮົາ ອີ່ຫຍັງຕ່າງໆຫັ້ນນະ. ໂດຍສະເພາະກະຫົວໜ້າຫ້ອງການພາຍໃນເມືອງເຮົາ ອັນນີ້ເປັນກັບດຳລັດ 315 ອັນນີ້ຖືວ່າເປັນຜູ້ອອກລະບຽບອີ່ຫຍັງຕ່າງໆ ທີ່ໃຫ້ມັນຖືກຕ້ອງກັບລະບຽບກົດໝາຍບ້ານເມືອງໃນການເຮັດຫັ້ນນະ ແຕ່ຕ້ອງຜ່ານໜ່ວຍງານທີ່ກ່ຽວຂ້ອງ. ຖ້າວ່າງານມັນຜ່ານຕົວໃດ ເຮົາຕ້ອງໄປເຮັດນຳກັນ. ເຮົານີ້ຕ້ອງປະຕິບັດນຳກັນ. ໜຶ່ງ ກົດລະບຽບກົດໝາຍບ້ານເມືອງນີ້ ທຸກຄົນຕ້ອງປະຕິບັດ ທີ່ເປັນພົນລະເມືອງລາວນີ້ ກົດໝາຍນະ ແຕ່ລະຢ່າງເພິ່ນອອກມານີ້ຫຼາຍສະບັບແລ້ວ ອັນນີ້ຕ້ອງປະຕິບັດ. ແມ້ແຕ່ພະສົງເຮົານີ້ກໍຕ້ອງປະຕິບັດນຳກັນ ຕ້ອງເຄົາລົບ ອັນນີ້ລະບຽບກົດໝາຍບ້ານເມືອງ. ອັນນີ້ ສອງ ທາງພະສົງລາວເຮົານີ້ກໍໄດ້ ບໍ່ມີສາຍນັ້ນສາຍນີ້ ບໍ່ມີກຸ່ມນັ້ນກຸ່ມນີ້. ເພິ່ນເຮັດອອກມານີ້ ຄືທຳມະນູນສົງລາວເອີ້ນວ່າ ຊິບວດມາຈັ່ງໃສກໍຢ່າ ຊິຄຸມຜ້າແບບໃດກໍຢ່າ ເອີ້ນວ່າພະສົງລາວ. ນີ້ ທຳມະນູນສົງເຮົານີ້ເດ້ ພະສົງເຮົານີ້ກໍຕ້ອງເອົາທຳມະນູນເປັນຫຼັກໃນການບໍລິຫານຂັບເຄື່ອນ ແລະກະມັນຊິໂຍງ ມັນກ່ຽວຂ້ອງຕົວໃດ ມັນມີເບິດນີ້ ພໍ່ອອກແມ່ອອກເຮົາ ຄູບາອາຈານ ແຕ່ລະມາດຕາ ແຕ່ລະຂໍ້ ນີ້ກຳລັງເຮັດອອກມາຕົວໃໝ່ແລ້ວນີ້ ສະເພາະແຂວງເຮົານີ້ ທ່ານເຈົ້າແຂວງເຊັນແລ້ວ ທ່ານບຸນໂຈມເພິ່ນເຊັນແລ້ວ ເພິ່ນກໍບັນຍັດໃຫ້ເຮົາປະຕິບັດ ຄືວ່າມີ 33 ມາດຕາບໍ ຫຼືໃດໆ ອາຈານກໍຍັງບໍ່ຈື່. ອັນນີ້ເພິ່ນເຮັດອອກມາແລ້ວ ຊິເລີ່ມປະຕິບັດແລ້ວຕອນນີ້ ມັນຫຼາຍຢ່າງ ເພື່ອມາໃຫ້ມັນສອດຄ່ອງກັນກັບດຳລັດ 315 ການຄຸ້ມຄອງ ການນຳໃຊ້ ການປະຕິບັດ ໃຫ້ມັນສອດຄ່ອງກັນ ທີ່ເຮັດອອກມາ ທີ່ມັນກ່ຽວກັບພະວິໄນນຳ ທີ່ເຮັດອອກມານີ້ນະ. ອັນນີ້ເຮົາຕ້ອງປະຕິບັດນຳກັນ ຍາດໂຍມຄືກັນແຫຼະ. ອັນທີສາມມາ ການອອກເທດ ການອອກສະແດງທຳນີ້ ກໍຕ້ອງເວົ້າເລື່ອງທຳ ເລື່ອງວິໄນ ເລື່ອງຄຳສອນພະພຸດທະເຈົ້າເປັນຫຼັກໃດ໋. ອັນທີສີ່ ບາດນີ້ ເວົ້າເລື່ອງຮີດເລື່ອງຄອງນີ້ ເຮົາກໍຕ້ອງເວົ້າຮີດ 12 ຄອງ 14 ປະເພນີຫຍັງຕ່າງໆ ສະໄໝພໍ່ແມ່ເຮົາເອີ້ນວ່າຄ້ຳພາວ່າແບກ ປະເພນີອັນນີ້ເນາະ. ນີ້ເຊັ່ນວ່ານີ້ນະ ວ່າຫຍໍ້ໆເນາະ ເຊັ່ນວ່າລົງຄ້ຳຈັງຫັນນີ້ ເຮົາແຕ່ງເປັນກຸ່ມ ເປັນຈຸ ເປັນໜ່ວຍເນາະ. ຄ້ຳລົງເພນນີ້ຊີ້ ລົງຈັງຫັນເຊົ້າ ລົງເພນຕອນເຊົ້າ ລົງຈັງຫັນຕອນເພນ ລົງເພນຈັ່ງຊີ້ນະ ເຮົາກໍແຕ່ງກັນໄດ້ອັນນີ້. ນີ້ ເຮົາຕ້ອງປະຕິບັດນຳກັນ ເພາະວ່າຮີດຄອງນີ້ບໍ່ຄືກັນໃດ໋. ອັນນີ້ເຮົາຕ້ອງເຂົ້າໃຈເດີ ພໍ່ອອກແມ່ອອກເຮົາ ຂໍຝາກທາງການນຳທາງເມືອງອີກດ້ວຍ ເພາະວ່າຮີດຄອງບໍ່ຄືກັນ ແຕ່ວ່າຄຳສອນນີ້ນະ ຄືກັນເບິດ. ຜູ້ໃດຖືພະພຸດທະສາສະໜາ ຄືສາຍເຖລະວາດນີ້ ເຮົາຖືເຂົ້າມານີ້ ຊິເປັນລາວ ເປັນໄທ ເປັນກຳປູເຈຍ ຂະເໝນນີ້ ພະມ້າ ສີລັງການີ້ ທີ່ຈຳໄດ້ ແລະ ຫວຽດນາມໃຕ້ນີ້ ອັນນີ້ສາຍເຖລະວາດນີ້ ອັນດຽວກັນ ຄືຄຳສອນອັນດຽວກັນໃດ໋. ອັນນີ້ອັນດຽວກັນເບິດ ພະຄຳເຮົາຖືຈຸດນີ້ແຫຼະນະ. ແຕ່ວ່າພະສົງສາມະເນນນີ້ ບໍ່ແມ່ນວ່າຜູ້ຢູ່ປ່າສິນຫຼາຍກວ່າ ບໍ່ແມ່ນເດ້ ຜູ້ຢູ່ບ້ານສິນໜ້ອຍ ບໍ່ແມ່ນ ອັນດຽວກັນ. ຕ່າງແຕ່ວ່າໃຫ້ຖືກັນເຄົາລົບກັນຕາມອາຍຸພັນສາ. ສ່ວນພະສົງສາມະເນນເຮົານີ້ ອັນນີ້ຈະໃຫ້ເຂົ້າໃຈ ພວກເຮົາ ເພິ່ນຢູ່ປ່າ ກະສິນເທົ່າກັນ 227 ຄືກັນ ຕ່າງແຕ່ວ່າຜູ້ໃດບວດກ່ອນບວດຫຼັງ ເຫັນບໍ່ ຄືຍາທ່ານນີ້ແຫຼະ ອາດຕະມາມາ ອາດຕະມາກໍຕ້ອງຂາບເພິ່ນນີ້ນະ ລື່ນກັນນາທີໜຶ່ງ ຫຼືວ່າ 5 ນາທີ ກໍຕ້ອງເຄົາລົບເດ້ ພະສົງເຮົາແຮ່ງໜັກເດ້. ຄັນວ່າບໍ່ມີຄວາມເຄົາລົບເຊິ່ງກັນແລະກັນ ອັນຕະລາຍເລີຍ. ພະສົງເຮົານີ້ເຄົາລົບ ເປັນວ່າອາດຕະມາຕ້ອງກາບຂາບເພິ່ນ. ອາດຕະມາກໍ 28 ແລ້ວ 29 ແລ້ວ ບວດ ພ.ສ. 2538 ບໍ ອາດຕະມາເກີດນີ້ ພ.ສ. 251518 1900 ນີ້ 95 ອາດຕະມາບວດນີ້ 1995 ບວດເປັນພະໄດ໋ ອາຍຸນີ້ເກືອບ 50 ເລີຍ 50 ເລີຍ 49 50 ເລີຍ ອາຍຸບວດ. ອັນນີ້ເຮົາຕ້ອງເຄົາລົບ ເພາະວ່າຮີດຄອງປະເພນີກັບຄຳສອນນີ້ບໍ່ຄືກັນໃດ໋ ແຕ່ຈັ່ງໃດມັນເປັນປະໂຫຍດ ກໍໃຫ້ເວົ້າ ເຫັນບໍ່ ຕອນນັ້ນເນາະ ອາດຕະມາທາງທ່ານເຈົ້າແຂວງ ແຕ່ທ່ານໃຫຍ່ມະຫາງອນ ດຳລົງບຸນ ເປັນປະທານ ອປສ ແຂວງ ເພິ່ນເປັນຫ່ວງເປັນໃຍຕໍ່ປະເທດຊາດບ້ານເມືອງ ຕໍ່ບ້ານຕໍ່ເມືອງ ຕໍ່ລູກຕໍ່ຫຼານ ພະພຸດທະສາສະໜາ. ຍາທ່ານຈະໃຫ້ມີກະທຳມະສັນຈອນກາງພັນສາ ອອກໄປເທດ ອອກໄປສະແດງ ແລະກະມີການເຜີຍແຜ່ ໃນເຖິງປັດຈຸບັນນີ້ເນາະ ທົ່ວປະເທດລາວເຮົານີ້ ແມ່ນແຂວງສະຫວັນນະເຂດເຮົາ ປະຕິບັດໄດ້ຫຼາຍກວ່າໝູ່ ວຽກເຜີຍແຜ່ພະສາສະໜານີ້ຫຼາຍ ຫຼາຍປີແລ້ວ ເຮັດມານີ້ເກືອບ 20 ກວ່າປີແລ້ວເດ້ 20 ກວ່າປີແລ້ວ ຫຼາຍ. ຍ້ອນວ່າຫຍັງ ກະມັນມີບັນຫາເບື້ອງຕົ້ນມີ ແຕ່ວ່າຍາທ່ານໃຫຍ່ ໂດຍສະເພາະພໍ່ທ່ານໃຫຍ່ມະຫາງອນ ດຳລົງບຸນ ແຕ່ກ່ອນນະ ຍາທ່ານໃຫຍ່ສົມບູນ ສິລິປັນໂຍ ເປັນປະທານເຜີຍແຜ່ ຍາທ່ານໃຫຍ່ ຍາທ່ານປານ ສຸພັນໂທ ເປັນຫົວໜ້າປົກຄອງສົງທົ່ວແຂວງ ຕອນນີ້ເພິ່ນເປັນປະທານ ອປສ ແຂວງ ຍາທ່ານໃຫຍ່ສົມບູນເປັນປະທານທີ່ປຶກສາ ອປສ ແຂວງ ແລະກໍພ້ອມດ້ວຍຄູບາອາຈານ ແລະການນຳຂັ້ນສູງຂອງແຂວງ ແຕ່ລະພາກສ່ວນ ແຕ່ລະເມືອງ ຍ້ອນວ່າມີສ່ວນຮ່ວມນຳກັນໃນວຽກໂຕນີ້ ຈັ່ງເພິ່ນເປີດໄຟຂຽວບາດນີ້ ວຽກງານເຜີຍແຜ່ຈັ່ງໄປໄດ້ ຈັ່ງຂະຫຍາຍໄປເລື້ອຍໆ. ແຕ່ເຮັດທຳອິດອີ່ຫຼີ ຢູ່ເມືອງທ່າປາງທອງນີ້ ແມ່ນບ້ານຫ້ວຍໝື່ນ ອາດຕະມານີ້ມາແລ່ນໜັງສືໄດ໋ ກັບອາຈານບຸນເພັງເພິ່ນນີ້ແຫຼະ ແຕ່ຍຸກສີໄຄພຸ້ນ ຕາຍົກສີໄຄ ສີໄຄຢາກຕາຍແລ້ວເນາະ ຕາຍົກນັ້ນ ອາດຕະມາມາແລ່ນໜັງສື ທາງເມືອງເພິ່ນກໍອຳນວຍສະດວກເບິດທຸກຢ່າງໃດ໋. ພໍ່ບ້ານຕອນນັ້ນຈັກພໍ່ບ້ານຫຍັງ ພໍ່ບ້ານແຫຼ້ບໍ່ ຫຼືພໍ່ບ້ານໃດ? ພໍ່ບ້ານແຫຼ້ ພໍ່ບ້ານແຫຼ້ຕອນນັ້ນ ອາດຕະມາກໍມາປະຊຸມເນາະ ຢູ່ບ້ານຫ້ວຍໝື່ນ. ທາງການນຳຂັ້ນເມືອງກໍຮ່ວມເຮັດເອກະສານຊ່ອຍອາດຕະມາ. ຈາກຫັ້ນກໍຊຸມບ້ານ ຊຸມບ້ານແລ້ວກໍຕົກລົງວ່າໃຫ້ອະນຸຍາດເຮັດປະຕິບັດທຳ. ຕອນນັ້ນດີໃຈຂະໜາດ ອາດຕະມາດີໃຈແຮງແມ່ອອກ ດີໃຈມັນນະ ດີໃຈວ່າຊິໄດ້ອອກມາເອົາຄຳມາເຜີຍແຜ່ພະສາສະໜາ ເອົາຄຳສອນພຸດທະເຈົ້າ ໄດ້ມາເທດມາສອນ ດີໃຈແຮງອັນໜຶ່ງ ອັນນະ. ອັນທີສອງມາ ດີໃຈ ອັນດີກໍຄືການນຳຂັ້ນສູງຂອງເມືອງເພິ່ນນີ້ ໄດ້ມີສ່ວນຮ່ວມນຳວຽກໂຕນີ້ ຂັບເຄື່ອນ ໄດ້ມີສ່ວນຮ່ວມຊ່ອຍນະ. ທີສອງກໍຄືບ້ານ ອັນທີສາມມາຊິໄດ້ອອກມາເຜີຍແຜ່ພະສາສະໜານີ້ນະ ໂຕນີ້ດີໃຈແຮງແບບ ອາດຕະມາ ໂອ້ ດີໃຈແຮງຂະໜາດ ເມື່ອມາສະເໜີຍາທ່ານງອນ ຍາທ່ານໃຫຍ່ເພິ່ນ. ໂຕທີ່ດີໃຈແຮງທີ່ສຸດ ກໍຖືວ່າເປັນສະຖານທີ່ຂອງການນຳອັນສູງສຸດ ຜູ້ນຳປະເທດເຮົາ ຄືພໍ່ເຖົ້າບຸນຍັງ ພໍ່ເຖົ້າໃຫຍ່ບຸນຍັງ ວໍລະຈິດ ໄດ້ເອົາວຽກໂຕນີ້ມາລົງມາເຜີຍແຜ່. ອາດຕະມາລະພູມໃຈ ໄດ້ທຳໃຈ ຖືວ່າມີສ່ວນຮ່ວມໃນວຽກໂຕນີ້ນະ. ໄດ້ເຫັນບໍ່ ຍາທ່ານງອນຈັ່ງວ່າ ໃຫ້ທາງຄະນະສົງ ທ່ານເຈົ້າແຂວງເພິ່ນ ໃຫ້ລົງໄປເວົ້າສີ່ຂໍ້ນີ້ເດີນີ້. ໜຶ່ງ ເວົ້າເລື່ອງຮີດເລື່ອງຄອງຂອງບັນພະບຸລຸດຂອງເຮົາແຕ່ດຶກດຳບັນ. ຢ້ານລູກຫຼານນີ້ລືມ ຢ້ານເຮົານີ້ລືມອອກ. ເຫັນບໍ່ ຄຸນສົມບັດສິນທຳປະຕິວັດ ເພິ່ນຍັງເວົ້າໄວ້ເດ້. ນີ້ ຄຸນສົມບັດສິນທຳປະຕິວັດ ເບິ່ງດູຢູ່ກາງໄດ໋ນີ້ ຄຸນສົມບັດສິນທຳປະຕິວັດ. ສອງມາແຫຼະ ເພິ່ນໃຫ້ລົງໄປເວົ້ານີ້ ໃນບັນຫາປັດຈຸບັນມັນຫຍໍ້ທໍ້ ບັນຫາໃນປັດຈຸບັນສັງຄົມນີ້ມັນເກີດຫຍໍ້ທໍ້ ບັນຫາໃນປັດຈຸບັນ ໃຫ້ກໍໃຫ້ເວົ້າ ເພິ່ນໃຫ້ວ່າ ສັງຄົມໃນຍຸກປັດຈຸບັນນີ້ນະ ມັນບໍ່ຄືໃນຍຸກກ່ອນຫັ້ນນະ. ອັນທີສາມມາແຫຼະ ເວົ້າເລື່ອງຄວາມສາມັກຄີຂອງບັນດາເຜົ່າຄົນລາວເຮົານີ້ ທຸກຊັ້ນຄົນ ທຸກບັນດາ ໃຫ້ມີຄວາມສາມັກຄີກັນໃນທົ່ວປະເທດ. ອັນທີສີ່ມາແຫຼະ ເວົ້າເລື່ອງຄວາມກະຕັນຍູກະຕະເວທີຕໍ່ພັກລັດຜູ້ນຳພາ. ໃນສີ່ຂໍ້ນີ້ ອາດຕະມາໄປເວົ້າ ຮອດພຸ້ນ ຂ້າມໄປຫວຽດນາມ ໄປກະຕູບເປັນຫຍັງ ເຂົາເວົ້າລາວບໍ່ໄດ້ດອກ ເວົ້າແຕ່ລາວເທິງໄດ້. ອັນນີ້ເລີຍເພິ່ນມາເວົ້າ ອັນນີ້ຈັ່ງວ່າມາເປີດງານ ຈັ່ງວ່າອາຈານ ຈັ່ງວ່າດີໃຈ ມາບາດນີ້ ລະຫວ່າງຮີດຄອງປະເພນີນີ້ ປ່ຽນແປງໄດ້ເດີ ເດີພໍ່ອອກເຮົາເດີ ໂດຍສະເພາະທາງຫົວໜ້າຫ້ອງການພາຍໃນ ປ່ຽນແປງໄດ້ ປະຕິຮູບໄດ້ ບໍ່ບາບ. ອັນນີ້ມັນເຮັດຕາມຍຸກຕາມສະໄໝມັນຫັ້ນນະ ປ່ຽນແປງໄດ້ພໍ່ອອກ. ແມ່ນເຮົາຊິຢືນຖືເຂົ້າກະດູກດຳນີ້ບໍ່ໄດ້ ພັກລັດເພິ່ນກໍຍັງຫັນປ່ຽນແປງເດ້. ເຫັນບໍ່ ເພິ່ນສ້າງເມືອງປອງດອງກໍດີ ເມືອງຈຳພອນເປັນເຈົ້າພາບຫັ້ນເດ້. ອາດຕະມາກໍທາງຄະນະສົງກໍປະກອບນຳ 4 ລ້ານ ສົ່ງເສີມກອງປະຊຸມເພິ່ນກິນນີ້. ແມ່ນຫຍັງເກາະ ບ້ານຫຍັງເກາະ ຄວາມສາມັກຄີ ແມ່ນເກາະ ເປີດເມືອງ ຄວາມ 15 ຕົວເມືອງບໍ່ເນາະ ວ່ານີ້ແຫຼະ ຄວາມສາມັກຄີ ຄວາມປອງດອງ ຄວາມສາມັກຄີນີ້ແຫຼະ ເພິ່ນວ່າ ອາດຕະມາກໍຈຳບໍ່ໄດ້ນີ້. ທາງຄະນະສົງກໍປະກອບນຳ 4 ລ້ານເດ້ ອາດຕະມາກໍໄດ້ 4 ລ້ານ. ນີ້ເພິ່ນເປີດ ຍາມເພິ່ນຈະຫວນຄືນສາມັກຄີກັນ ນີ້ບ້ານ ນີ້ບາດນີ້ປ່ຽນແປງໄດ້ພໍ່ອອກ ປະຕິຮູບໄດ້ ຮີດຄອງນີ້ນະ ນີ້ປ່ຽນແປງໄດ້ ບໍ່ບາບ. ອັນ ເພາະວ່າຄົນເຮົາຕັ້ງຂຶ້ນ ແຕ່ງຂຶ້ນ ເຮັດຂຶ້ນຕາມຍຸກຕາມສະໄໝນີ້ນະ ໃຫ້ມັນຖືກເດ້ ເຮົາກໍປັບໄປ. ການຢູ່ການກິນ ການດຳລົງຊີວິດຂອງເຮົາ ມັນກໍປ່ຽນໄປຕາມເຫດຕາມປັດໄຈ ຕາມຍຸກຕາມສະໄໝມັນເນາະ. ເວົ້າເລື່ອງຮີດເລື່ອງຄອງແລ້ວມັນຫຼາຍ ອາດຕະມາຊິເວົ້າສ່ຳນີ້ກ່ອນ. ປ່ຽນແປງໄດ້ເດີພໍ່ອອກເຮົາ ໂດຍສະເພາະຂໍຝາກທາງການນຳຂັ້ນເມືອງນີ້. ບາດນີ້ ບ້ານເຮົານີ້ ເພິ່ນເວົ້າໄວ້ແຕ່ກີ້ ຈັກເວົ້າໄປໄດ້ແຫຼະ ລາວເຮົານີ້ມີສາມຊົນຊາດ 68 ຊົນເຜົ່າ. ມັນມີຫຍັງ? ມີລາວເທິງ ລາວສູງ ລາວລຸ່ມແຕ່ກີ້. ບາດເພິ່ນເວົ້າວ່າຊາດລາວ 48 ເຜົ່ານີ້ ເຫັນບໍ່? ແຕ່ລະເຜົ່າມີຖືບໍ່ຄືກັນເນາະ. ໃນສະຫວັນເຮົານີ້ມີເຈັດເຜົ່າ ຫຼືແປດເຜົ່າ ແປດເນາະ ອາດຕະມາກໍຈຳບໍ່ໄດ້. ເຮົາຢູ່ໃນເຜົ່າລາວ ລາວລຸ່ມເຮົານີ້ ຜູ້ໄທ ລາວນີ້ຊິເປັນລາວລຸ່ມ ເຜົ່າບລູ ເຜົ່າ ເຜົ່າແມວ ຈັກເຜົ່າຫຍັງແຫຼະ ເຂົາເຈົ້າຮ້ອງ ອາດຕະມາກໍບໍ່ໄດ້ສຶກສານຳເຜົ່າ ມີເຜົ່າເຕົາໂອ້ຍ ເຜົ່າ ຈັກຫຼາຍເຜົ່າ ແຕ່ວ່າເຜົ່າເຕົາໂອ້ຍຢູ່ແຖວທ່າປາງທອງມັນຊິຫຼາຍ ກັບເຜົ່າເຖົ້າມັງກໍ ເຜົ່າຫຍັງເກາະ ເຜົ່າຫຍັງ ມັນຫຼາຍເຜົ່າເນາະ ກະຢ່າ ເຜົ່າໃດກະຢ່າ. ອັນນີ້ເວົ້າເລື່ອງການເຊື່ອຖືແຕ່ລະເຜົ່າບໍ່ຄືກັນ ແຕ່ລະເຜົ່າເນຍ ເພິ່ນກໍຍັງປ່ຽນແປງ ຍັງປັບໄດ໋. ອັນນີ້ເລື່ອງເຜົ່າ ປ່ຽນແປງໄດ້ ປະຕິຮູບໄດ້. ເຫັນວ່າເພິ່ນຮ້ອງວ່າຊາດລາວ 48 ເຜົ່າ ບາດຈົບ. ແຕ່ກີ້ເພິ່ນເວົ້າເປັນການເມືອງເພິ່ນຫັ້ນແຫຼະ ເພິ່ນຊິເວົ້າເລື່ອງການປົດປ່ອຍປະເທດຊາດບ້ານເມືອງຫຍັງຕ່າງໆນະ. ແຕ່ວ່າເຮົາມີຢູ່ສາມຊາດ ແຕ່ຍັງມີຄວາມສາມັກຄີກັນ ຍັງຄືປົດປ່ອຍປະເທດຊາດບ້ານເມືອງໄດ້ ກໍວ່າໄປເລື່ອງຂອງວຽກການເມືອງເພິ່ນເນາະ. ອັນນີ້ຈັ່ງວ່າເຫັນບໍ່ ບາດນີ້ເຮົາໃຫ້ເພິ່ນຢ້ານ ຢ້ານລູກຢ້ານຫຼານນີ້ ລືມຜູ້ມີພະຄຸນ ພະຄຸນເດ້ພໍ່ ບັນພະບຸລຸດຂອງເຮົານີ້. ເຫັນບໍ່ ສະໄໝກ່ອນ ພໍ່ແມ່ຄູບາອາຈານເຮົາ ແມ້ແຕ່ສິລະວັດ ເພິ່ນຍັງປ່າວໄວ້ວ່າ ປະເທດລາວນີ້ກວ້າງໃຫຍ່ໄພສານ ມີນ້ຳຂອງໄຫຼຜ່າທາງກາງ ນີ້ ບ້ານທາງໃຕ້ຫໍຫຼີ່ຜີ ທາງເໜືອຜາໄດຜາດ່າງ ກ້ຳຝ່າຍຊ້າຍກຸງສີອະຍຸດທະຍາ ກ້ຳຝ່າຍຂວາແດນແກ້ວ ເປັນເຂດໄມ້ລົມແບ່ງສັນພູຫຼວງພຸ້ນ ເຂດດິນລາວເຮົາໄດ໋ ອັນນີ້. ນີ້ແຫຼະ ຈັ່ງວ່າ ເຫັນບໍ່ ເພິ່ນປ່າວເທວະດາໄວ້ ເພິ່ນບໍ່ເວົ້າແຈ້ງ ເພິ່ນປ່າວໄວ້ເທວະດາໄວ້. ເຫັນບໍ່ ສຸນັນຕຸ ໂພນໂຕ ເຍ ເທວະດູລາ ເທບະດາເຈົ້າທັງຫຼາຍ ອັນຍັງຢາທຸກໝູ່ໄມ້ໄຜ່ພໍນ້ອມ ທຸກຫອມຫ້ວຍເຂດວັງປາ ອັນຍາທຸກປະເທດ ເຂດໃຕ້ຫໍຫຼີ່ຜີ ທາງເໜືອຜາໄດຜາດ່າງ ກ້ຳຝ່າຍຊ້າຍກຸງສີອະຍຸດທະຍາ ກ້ຳຝ່າຍຂວາແດນແກ້ວເປັນເຂດ ພຸ້ນເວົ້າ ຈັກຢູ່ໃສແຜ່ນດິນລາວ. ອາດຕະມາໄປເບິດແລ້ວ ຈັ່ງມາຄິດເຫັນຜູ້ນຳແມ່ນອອກ ໄປແຂວງຫົວພັນ ບ້ານຊຽງຊື່ ເມືອງວຽງໄຊ ແຂວງຫົວພັນ ຖ້ຳຜູ້ນຳ ອາດຕະມາໄປເບິດແລ້ວ. ຖ້ຳລຸງຄຳໄຕໃຫຍ່ກວ່າໝູ່ ອາກາດເຢັນໆ ຖ້ຳລຸງໜາບລຸງກະສອນ. ອັນນີ້ເວົ້າເລື່ອງ ບາດມາຄິດເຫັນ ບາດເພິ່ນເວົ້າ ອັນນີ້ມາຄິດເຫັນ ບັນພະບຸລຸດຂອງເຮົານີ້ ທີ່ເຮົາຊິຢູ່ດີກິນດີນີ້ ແຜ່ນດິນລາວເຮົານີ້ນະ ເປັນຂອງຄົນລາວແທ້ໆນີ້ ເພິ່ນເອົາເລືອດລ້າງແຜ່ນດິນເດ້ ຄົນຕາຍບັກຫຼາຍໆ ເຂົາເວົ້າຫັ້ນນະ ເລືອດລ້າງແຜ່ນດິນໃຫ້ເຮົາຢູ່ນີ້ ຢູ່ດີກິນດີກໍຍ້ອນບັນພະບຸລຸດເຮົາໄດ໋. ນີ້ແຫຼະເພິ່ນຈັ່ງວ່າ ໃຫ້ມີຄວາມກະຕັນຍູກະຕະເວທີເດີ ລູກຫຼານເຮົາ ຍາດໂຍມທັງຫຼາຍ. ເພິ່ນສູ້ເອົາແທ້ໆ ໃນສະໄໝເພິ່ນຂີ່ມ້າ ໃນສະໄໝເພິ່ນຂີ່ກວຽນຍ່າງ ເພິ່ນໄປໄດ້ໃດຊະ? ຂີ່ລົດຈາກວຽງຈັນໄປຫຼວງພະບາງນີ້ 6 ໂມງເຊົ້າ ຕອນອາດຕະມາໄປ 7 ໂມງແລງພຸ້ນຈັ່ງຮອດ 7 ໂມງກາງຄືນໄດ໋ ບໍ່ໄດ້ງ່າຍເດ້. ອັນນີ້ນີ້ເວົ້າໃຫ້ຟັງໜ້ອຍໜຶ່ງເນາະ ອັນນີ້ກ່ອນເປີດງານ ອັນນີ້ຂໍ້ຊິເປີດງານ. ອັນນີ້ໃຫ້ລູກຫຼານເຮົາຄະນຶກເຖິງຄຸນບັນພະບຸລຸດຂອງເຮົາ ທີ່ມີຄຸນຕໍ່ປະເທດຊາດບ້ານເມືອງ. ນີ້ແຫຼະຈັ່ງວ່າໃຫ້ປະຕິບັດທຳ ແມ່ອອກ ການປະຕິບັດທຳໝາຍຄວາມວ່າເຮົາທຳປະໂຫຍດໃຫ້ແກ່ຕົນເອງ, ທຳປະໂຫຍດໃຫ້ແກ່ສາສະໜາ, ທຳປະໂຫຍດໃຫ້ບ້ານໃຫ້ເມືອງ, ການບຳເພັນບາລະມີ, ການແຜ່ເມດຕາອຸທິດສ່ວນບຸນນີ້ ໃຫ້ບັນພະບຸລຸດເຮົາ ຜູ້ຮັກສາດິນດອນຕອນຫຍ້າ ປະເທດຊາດບ້ານເມືອງ ເຮົາອຸທິດໃຫ້ນີ້ ໂຕນີ້ກໍໄດ້ມີສ່ວນເດ້ ອັນນີ້ໄດ້ ອັນນີ້ເນາະ ນີ້ເວົ້າເລື່ອງຮີດເລື່ອງຄອງ. ບາດນີ້ ຄືຄຳສອນນີ້ ພະພຸດທະເຈົ້ານີ້ ຖືວ່າປ່ຽນແປງບໍ່ໄດ້ ຜູ້ສິ້ນກິເລດ ຜູ້ເບິດກິເລດ ຕັ້ງສາສະໜານີ້ຂຶ້ນມາ. ອັນນີ້ເພິ່ນຈະວ່າ ຢາກໃຫ້ເຮັດທຸກປີຫັ້ນແຫຼະ. ອັນນີ້ຂໍຝາກທາງການນຳຂັ້ນເມືອງກັບບ້ານພ້ອມ ຢາກໃຫ້ເຮັດນິວັດອັນນີ້ ເຮັດທຸກປີ ທຸກປີ ຢ່າງສອງວັດນີ້ ບ້ານຫ້ວຍໝື່ນກັບນີ້ເດີ ບອກເຮົາ ປະເພນີກໍເຮັດ ບໍ່ໄດ້ຫ້າມດອກ ບຸນປະເພນີ ບຸນຂີ້ເຫຼົ້າຊຸມເຈົ້າ ກໍໃຫ້ເຮັດ ແລ້ວແຕ່ຊຸມເຈົ້າຊິເຮັດ ບຸນພະເວດ ບຸນບັ້ງໄຟ. ອັນນີ້ບໍ່ແມ່ນບຸນທາງສາສະໜາເດ້ ບຸນພະເວດກໍບໍ່ແມ່ນບຸນທາງສາສະໜາ ແຕ່ມັນກ່ຽວເນື່ອງທາງສາສະໜາ ແຕ່ອາດຕະມາບໍ່ເວົ້າ ມັນຍາວ ແມ່ນບໍ່ ຢາກເວົ້າຕອນກ່ອນຊິໄຂງານຊິເທດນີ້ນະ ເພາະວ່າເທິງໄຂງານໄດ໋ນີ້ ເທິງເທດພ້ອມ ມັນຊິໃຊ້ເວລາເຫິງ. ນີ້ກໍໃຫ້ເຮັດ ອັນຢາກໃຫ້ເຮັດຈຸດໂຕນີ້ເປັນຈຸດສູນລວມຂອງການບໍລິຫານອົງການພຸດທະສາສະໜາ ສູນລວມຂອງພະສົງຢູ່ນີ້ ຈຸດໃຫຍ່ຢູ່ນີ້ ຈະໃຫ້ເຮັດແຫຼະເດີ ທີ່ເຂົາຝາກໄວ້ນຳຄັນນຳເນີງເມືອງເດີ. ຄຳວ່າວ່າຍາກນີ້ຍາກແທ້ໆ ແລ້ວຍາກເບິດເດ້ ຍາກອີ່ຫຼີ ຄຳວ່າວ່າຍາກ ບ້ານໃດກໍຍາກ. ໃຫ້ແບ່ງເວລານະ ຄັນວ່າຊິເອົາບຸນທາງພຸດທະສາສະໜານີ້ ຢູ່ນີ້ກໍຊິເອົາເດືອນໃດ ເດືອນ 3 ເອົາ. ຄັນຍ້າຍໄປເດືອນ 4 ບັດບຸນຂີ້ເຫຼົ້າ ບຸນພະເວດເຈົ້າຫັ້ນແຫຼະ ບຸນບັ້ງໄຟຫັ້ນນະ. ເຮົາຊິຍ້າຍມາເດືອນ 3 ກໍເອົານີ້ ບ້ານຫ້ວຍໝື່ນນີ້ຊິ ເອົາສອງຈຸດໃຫຍ່ໆເປັນຫຼັກກ່ອນ. ອາດຕະມາບໍ່ຢາກໃຫ້ປະເດີນີ້ ຝາກໄວ້ທາງການນຳຂັ້ນສູງຂອງເມືອງ ຂັ້ນບ້ານ ແລະກະທາງຄະນະສົງເພິ່ນ. ອັນນີ້ເຮົາມີສັດທາແລ້ວ ອາດຕະມາເບິ່ງແລ້ວນີ້ ສັດທານີ້ພ້ອມແລ້ວ. ມັນກໍລູກຫຼານນະບວດມື້ດຽວນີ້ຫາຍາກໄດ໋ນີ້ ອອກນີ້ຍາກ ບໍ່ໄດ້ມີໄດ໋ ບໍ່ ເບິດແຂວງສະຫວັນນະເຂດນີ້ ບໍ່ແມ່ນຍ້ອງເມືອງນີ້ໄດ໋ ເມືອງທ່າປາງທອງ ລູກຫຼານເຕັມເລີຍ ບວດຫຼາຍ. ອັນດັບສອງນີ້ຄືເມືອງຊົນ ຕັ້ງແຕ່ໄປມານີ້ໄດ໋ ລູກຫຼານເຕັມ ມື້ທຳອິດຍັງສ່ຳນີ້ເລີຍ. ນີ້ຢາກໃຫ້ໄວ້ ໃຫ້ລູກຫຼານໄດ້ຍິນໄດ້ຟັງ ໃຫ້ເຂົາຮູ້ຈັກຜູ້ມີພະຄຸນ ວັດວາສາສະໜາ ວັດທະນະທຳ. ເຫັນບໍ່ ເພິ່ນ ຫຼັງຈາກເພິ່ນເວົ້າ ແຕ່ກ່ອນເວົ້າເຮັດບ້ານວັດທະນະທຳ ວັດທະນະທຳ ເຮົາບໍ່ໄດ້ຮູ້ເດ້ ເວົ້າແຕ່ຊື່ມັນຊື່ໆໃດ໋. ວັດທະນະທຳມັນມີສີ່ຄຳ ມັນມີສີ່ຄຳຂວັນ ວັດທະນະທຳນະ. ເຫັນບໍ່ ບ້ານສະອາດ ບ້ານສີ່ ສ ຫຍັງກໍວ່າ ບ້ານພື້ນທີ່ສີຂຽວ ບ້ານສະອາດ. ເຮົາເວົ້າຊື່ໆ ມັນບໍ່ໄດ້ສະອາດນີ້ແຫຼະ ຢ່າວ່າໄດ້ນີ້. ວັດທະນະທຳ ວັດທະນາ ທະໂນ ຄືຄວາມຈະເລີນ ຄືຄວາມກ້າວໜ້າໃດ໋ ມີຢູ່ສີ່ຢ່າງ. ໜຶ່ງ ຄະຕິທຳ ຄືການເຊື່ອຖື ຈະເປັນພຸດເປັນຄຣິດ ອິດສະລາມຫຍັງກໍແລ້ວແຕ່ ຜີ ຮີດຄອງຫຍັງກໍວ່າ ການເຊື່ອຖືອັນນີ້. ສອງ ເນຕິທຳ ນີ້ຄືປະຕິບັດກົດໝາຍບ້ານເມືອງໃຫ້ມັນຖືກຕ້ອງ. ນີ້ ວັດຖຸທຳນີ້ຄືການນຸ່ງຖື ເຮືອນຊານບ້ານຊ່ອງ ຖະໜົນຫົນທາງ ແມ່ນອອກວັດຖຸທຳ ການນຸ່ງຖື ຜູ້ຍິງນຸ່ງແນວໃດ ຜູ້ຊາຍນຸ່ງແນວໃດ ກະເທີຍນຸ່ງແນວໃດຫາ ນີ້ການນຸ່ງຖືນີ້ບໍ ມັນຊິແປງ ແຕ່ວ່າຄູ່ມື້ນີ້ຜູ້ຍິງບໍ່ຢາກເປັນຜູ້ຊາຍ ຜູ້ຊາຍບໍ່ຢາກເປັນຜູ້ຍິງຫັ້ນນະ ຈັກຊິວ່າແນວໃດເນາະ ການນຸ່ງຖື. ແຕ່ວ່າການນຸ່ງຖືຄົນລາວບັນດາເຜົ່າເຮົານີ້ສຸດຍອດເລີຍໃນໂລກນີ້ ມີແຕ່ລາວເຮົານີ້ນຸ່ງຖື ບໍ່ຄືປະເທດອື່ນ ແມ່ນບໍ່? ເຫັນບໍ່? ລົງວັດນີ້ແຜ່ບ່ຽງບ່າຍ ຜ້າ ນຸ່ງຜ້າ ສິ້ນໄໝ ເສື້ອໄໝຫຍັງກໍແລ້ວແຕ່ ແຜ່ບ່ຽງບ່າຍ. ອັນນີ້ຖືວ່າ ຄັນວ່າໄປທາງທຸລະກິດ ເຂົາເວົ້າຄົນພາສາໃໝ່ເອີ້ນວ່າ ເປັນພຣີເຊັນເຕີໄປ ພູມປັນຍາຂອງບັນພະບຸລຸດເຮົາເຮັດຂຶ້ນມາ ເປັນພຣີເຊັນເຕີໂຄສະນາອີກໄດ໋ນີ້ ນີ້ໄດ໋. ເຂົາເຫັນແລ້ວເຂົາງາມ ເຫັນບໍ່? ເຂົາຂາຍທາງອອນລາຍ ນີ້ໆ ອັນນີ້ ນີ້ໆ ພວກເຮົາ ເພິ່ນຄິດໄວ້ ບັນພະບຸລຸດເຮົາມັນສະຫຼາດທີ່ສຸດເດ້ ໃນການນຸ່ງຖື ບໍ່ມີໃຜຄືລາວເຮົາ. ຫວຽດມານຸ່ງລາວກໍຄືຫວຽດຄືເກົ່າ ມານຸ່ງເຄື່ອງລາວເຮົານະ. ລາວເຮົານຸ່ງຫວຽດບໍ່ໄດ້ຄືຈັກນີ້ ບໍ່ໄດ້ຄືເຂົາ. ອັນນີ້ນີ້ໜ້າພູມໃຈທີ່ເຮົາເກີດເປັນລາວ ແມ່ອອກ ພໍ່ອອກເດີ ລູກຫຼານເຮົາ. ນີ້ລົງວັດລົງວານີ້ ຖືເປັນຮີດປະເພນີອັນດີງາມຂອງລູກຫຼານເຮົາ ປູກກັນນຸ່ງຖືໄດ໋ ບໍ່ມີຄືຄົນລາວເຮົານີ້. ອັນນີ້ແຫຼະວ່າ ນັບແຕ່ຖະໜົນຫົນທາງ ເຮືອນຊານບ້ານຊ່ອງ ເປັນລະບຽບລຽບຮ້ອຍ ເຫັນບໍ່? ຮົ້ວເພິ່ນ ຄຳບ້ານວັດທະນະທຳລະ ຮົ້ວໃຫ້ມັນງາມໄດ້ແມ່ນບໍ່? ເຮັດໃຫ້ມັນຊື່ມັນງາມ ໃຫ້ມັນຈົບ. ຖະໜົນເນາະ ການນຸ່ງຖືແບບໃດແບບໃດ ອັນນີ້ເດ້ວັດຖຸທຳເພິ່ນເວົ້າ. ສີ່ ບາດນີ້ ສະຫະທຳ ຄືບໍ່ຜິດບໍ່ເລວກັນ ບໍ່ແອກບໍ່ພ້ອງກັນ ຂຶ້ນໂລງຂຶ້ນສານ ມີຫຍັງໃຫ້ໄກ່ເກ່ຍກັນ ໃຫ້ມັນຈົບໃຫ້ມັນແລ້ວ ອະໄພກັນ. ນີ້ໆ ໄດ້ແມ່ອອກເດີ ອັນນີ້ແຫຼະ ບ້ານວັດທະນະທຳ ຄະຕິທຳ ອັນນີ້ ຄະຕິທຳ ເນຕິທຳ ວັດຖຸທຳ ສະຫະທຳ ອັນນີ້ໄດ໋ ອັນນີ້ຄືບ້ານວັດທະນະທຳ. ບາດນີ້ອັນຄືຄຳສອນເຮົາປ່ຽນແປງບໍ່ໄດ້ ປະຕິຮູບບໍ່ໄດ້ ຄຳສອນພະເຈົ້າຜູ້ສິ້ນກິເລດ ເບິດກິເລດ. ເອົາ ອັນນີ້ຈະວ່າອາຈານຂໍເປີດງານປະຕິບັດທຳໃນສະຖານທີ່ແຫ່ງນີ້ ແລະ ຂໍຝາກໄວ້ໃຫ້ທາງການນຳຂັ້ນສູງຂອງເມືອງນີ້ ແລະ ທາງບ້ານ ຢາກໃຫ້ເຮັດທຸກປີເດີ ພໍ່ອອກເດີ ໃຫ້ເປັນປະເພນີເລີຍ ປະຕິບັດທຳທາງພຸດທະສາສະໜານີ້. ວຽກໂຕນີ້ ບຸນຂີ້ເຫຼົ້າທີ່ເຈົ້າກໍເອົາຄືເກົ່າ ມັນບໍ່ຍາກດອກອັນນະ ບໍ່ໄດ້ຍາກອັນນະ. ບຸນພະເວດເປັນຫຍັງມັນຫາກເອົາດອກ ແຕ່ລະບ້ານມັນກໍເອົາເບິດ. ເມືອງອາດຕະມານີ້ 100 ກວ່າບ້ານ 102 ບ້ານ ເຮັດເບິດສູ່ບ້ານ ເຂົາມາເຊັນບຸນ ພໍ່ອອກແມ່ອອກ ບຸນປະເພນີຫັ້ນແຫຼະ. ບາງບ່ອນກໍບຸນພະເວດ ບາງບ່ອນກໍບຸນບັ້ງໄຟ ບາງບ່ອນກໍບຸນຜ້າປ່າ ເຂົາເຮັດ. ບ້ານເມືອງຈຳພອນນີ້ມີ 100 ກວ່າບ້ານ ວັດນີ້ມີ 135 ວັດ ສຳນັກສົງນີ້ 15 ວັດ ແຕ່ວັດໃນຕົວເລກນີ້ ກຸ່ມໃນມູນ 120 ວັດ ທີ່ມັນເປັນວັດທີ່ພື້ນຖານແໜ້ນໜາແດ່ນະ. ອັນນີ້ເມືອງຈຳພອນເດ້ ນີ້ ຂໍໄວ້ຝາກໄວ້ສ່ຳນີ້ກ່ອນເນາະ ກໍຂໍເປີດງານປະພຶດປະຕິບັດທຳໄວ້ສ່ຳນີ້ເດີ ຂໍຝາກທຸກເຈົ້າໄດ໋ ເອົາສອງບ່ອນໃຫ້ມັນໄດ້ເປັນຫຼັກຫັ້ນນະ. ບຸນມ່ວນນີ້ຈັດຢູ່ໃສກໍໄດ້ດອກ ລູກຫຼານຊິໄດ້ເຂົ້າມາ ເຫັນບໍ່ນີ້ ໃຫ້ເຂົາຮູ້ສິນຮູ້ທຳ ຮູ້ບາບຮູ້ບຸນ ຮູ້ຄຸນຮູ້ໂທດ ເຂົາໄດ້ຍິນໄດ້ຟັງແລ້ວ ເຂົາກໍເປັນຄົນດີ ເປັນຄົນດີຂອງຊາດ ທາຍາດຂອງສາສະໜາ ເປັນຄົນດີຂອງພໍ່ຂອງແມ່ເດ້ ໝໍນີ້ເດ້. ອັນນີ້ຂໍຝາກໄວ້ ເອົາ ກໍຂໍເປີດງານປະຕິບັດທຳ ກໍຂໍມອບໃຫ້ທາງຄະນະສົງເພິ່ນ ແລະກໍການຈັດຕັ້ງເນາະ ຂໍໄຂແຕ່ເວລານີ້ເປັນຕົ້ນໄປ. ເອົາ ວົກເຂົ້າມາເລື່ອງທຳມະບາດນີ້ ກ່ອນຊິຈາກ ເອົາ ອາດຕະມາກໍຈະຂໍ ມື້ນີ້ເຂົ້າມາໃນມື້ນີ້ເປີດປະຕິບັດທຳແລ້ວແຫຼະ ຢາກເວົ້າທຳມະ ທຳຄວາມເຂົ້າໃຈກໍວ່າແມ່ນ ເພື່ອຈະໄດ້ເປັນຄວາມຮູ້ ປະດັບຄວາມຮູ້ໃຫ້ເຮົາ ແລະ ເປັນຂໍ້ສຶກສາປະຕິບັດຮ່ວມກັນຕໍ່ໄປໃນຂ້າງໜ້າ ໃນທາງທີ່ຖືກຕ້ອງ. ມີຫຍັງແດ່? ໜຶ່ງ ສາສະໜານີ້ຄືຫຍັງ? ສອງ ສາສະດາຄືຫຍັງ? ສາມ ລັດທິຄືຫຍັງ? ນີ້ ອາດຕະມາຊິເວົ້າສາມຂໍ້ໂດຍຫຍໍ້ໆ ເພື່ອເປັນຄວາມຮູ້ ເປັນຂໍ້ປະດັບເຮົາໃນການສຶກສາປະຕິບັດຕົນຕໍ່ພຸດທະສາສະໜາມັນຖືກຕ້ອງເນາະ. ເລື່ອງຮີດເລື່ອງຄອງແຮງຫຼາຍ ເຂົ້າໄປເວົ້ານະ ມັນບໍ່ຄືກັນ. ຄຳວ່າສາສະໜາຄືຫຍັງນີ້ ເຮົານີ້ຖືສາສະໜາມານີ້ຫຼາຍແລ້ວ ຫຼາຍເຊັ່ນຄົນແລ້ວ ເກືອບ 1000 ປີແລ້ວ ທີ່ຖືພຸດທະສາສະໜາເຂົ້າມານີ້ ບໍ່ໄດ້ໜ້ອຍເດ້. ຈັກໜ້ອຍເຂົາໃຫ້ສາສະໜາອື່ນຖາມເຮົາວ່າ ສາສະໜາເຈົ້າແມ່ນຫຍັງ? ເພາະວ່າ ຈັ່ງວ່ານີ້ແຫຼະ ເພິ່ນພາເວົ້າວ່າສາສະໜາ ລາງເທື່ອກໍບາງຄົນກໍສາສະໜາທ້າວສີທາດ ເພາະວ່າ ບາງຄົນກໍສາສະໜາພຸດທະເຈົ້າ ເພາະວ່າຕອບໄປຫັ້ນນະ ເຂົາເຈົ້າບໍ່ຈັກ ກໍບໍ່ເຂົ້າໃຈ ກໍບໍ່ຕິແຫຼະນະ ໄດ໋. ເພາະວ່າໃນເຮົາຄູ່ມື້ນີ້ ເຮົາລົງວັດຕາມປະເພນີເນາະ ລົງວັດຕາມປະເພນີ ເຫັນເພິ່ນຂາບກໍຂາບນຳເພິ່ນຈັ່ງຊີ້ນະ ເຫັນເພິ່ນໄຫວ້ກໍໄຫວ້ນຳເພິ່ນ ເຫັນເພິ່ນນຸບກໍນຸບນຳເພິ່ນ ເຫັນເພິ່ນເອົາເຂົ້າໃສ່ບາດກໍໃສ່ນຳເພິ່ນຫັ້ນນະ. ເຮົາບໍ່ຈັກ ອັນນີ້ເຮົາບໍ່ເຂົ້າໃຈ ແຕ່ມີສັດທາ ສັດທາກັບອຳນາດເດີ ວົກມາໜ້ອຍໜຶ່ງເນາະ ມີສັດທາກັບອຳນາດເຮັດໄດ້ໂລດເດີ ເດີ ເຂົາກໍຝາກໄວ້ການນຳຂັ້ນເມືອງ ສັດທານີ້ມີແລ້ວນີ້ ແຕ່ອຳນາດທາງເມືອງວ່າສັ່ງເດີ ບ້ານຕ້ອງໄດ້ເຮັດບຸນປະຕິບັດທຳ ເປັນຮີດເປັນຄອງ ເຂົາເຮັດເລີຍ. ອັນນີ້ເຂົາຝາກໄວ້ ມີອຳນາດກັບສັດທາເຮັດໄດ້ເລີຍເດີ ບໍ່ ສຳຄັນເດ້ໂຕນີ້ ອຳນາດກັບສັດທາ ອຳນາດນີ້ ສັດທານີ້ ທາງຄະນະສົງເພິ່ນຊິຂົນຂວາຍໄດ້ ແຕ່ອຳນາດນີ້ອາໄສທາງພາກລັດໄດ໋ ທາງພາກລັດເປັນຜູ້ສົ່ງເສີມ ເປັນຜູ້ສັ່ງການໃຫ້ເຮັດ ຈັ່ງໄດ້ໄດ໋. ອັນນີ້ທາງສົງນີ້ໄປສັ່ງນີ້ບໍ່ໄດ້ ແມ່ນແລ້ວ ຫ້ອງການພາຍໃນ ສັ່ງບ້ານ ສັ່ງນາຍບ້ານ ແມ່ນເປັນໜ້າທີ່ຂອງພາຍໃນ ເປັນໜ້າທີ່ການນຳຂອງພາກລັດ ເພິ່ນເປັນຜູ້ຂັບເຄື່ອນ ເປັນຜູ້ສັ່ງ ອັນນີ້ໄດ້ໂລດໂຕນີ້. ອັນນີ້ຈັ່ງວ່າ ອັນນີ້ແຫຼະຈັ່ງວ່າ ສັດທານີ້ອາດຕະມາບໍ່ຫ່ວງນີ້ ເລື່ອງການຄ້ຳພາບ່າແບກອຸປະຖຳນີ້ ບໍ່ຫ່ວງອາດຕະມາ ແຕ່ໂຕວຽກຊິເຮັດນີ້ນະ ຄັນວ່າພາກລັດໃຊ້ອຳນາດໂຕທີ່ເຈົ້າມີຢູ່ຊ່ອງໄວ້ນີ້ໄດ້ໂລດ ປະຕິບັດ ເຮົາບໍ່ແມ່ນບັງຄັບ ແຕ່ວ່າໃຫ້ເຮັດ ອັນນີ້ບໍ່ໄດ້ບັງຄັບ ບໍ່ໄດ້ບັງຄັບວ່າເກັບເງິນເກນເງິນກັນ ບໍ່ໄດ້ແມ່ນ ລູກຫຼານກໍບໍ່ໄດ້ບັງຄັບມາ ມາໂດຍໃຈມາສັດທາຊີ້ນະ ໄດ້ໂລດເດີ ອັນນີ້ໄດ້ໂລດສັດທາ. ເອົາ ສາສະໜາແປວ່າຄຳສອນ ສາສະໜາແປວ່າຄຳສອນ ມາຈາກຄຳວ່າພຸດທະສາສະນັງ ຄືຄຳສອນພະພຸດທະເຈົ້າ ໄດ໋ ຄືຄຳສອນພະພຸດທະເຈົ້າ. ແຕ່ຊິສ້າງຄຳສອນມາໄດ້ ຄົນຜູ້ນັ້ນຕ້ອງບຳເພັນ ຕ້ອງສ້າງບາລະມີມາອີ່ຫຼີໄດ໋. ພະພຸດທະເຈົ້າຂອງເຮົານີ້ບໍ່ໄດ້ງ່າຍໄດ໋ ເອີ້ນວ່າ ປາຕຸທະໂວ ທຸລະໂພ ໂລກັດສະມິງ ການອຸບັດບັງເກີດຂອງອົງສົມເດັດພະສຳມາສຳພຸດທະເຈົ້ານີ້ ຖືວ່າເປັນຂອງຫາຍາກໃນໂລກໄດ໋ ແລະ ເຮົາເກີດມາເປັນມະນຸດອີກນີ້ ສົມບູນແລ້ວ ຊິພົບພຸດທະສາສະໜາອີກນີ້ ກໍຫາຍາກອີກໃນໂລກ. ເຮົານີ້ມີບຸນແມ່ນ ເຮົານີ້ມີບຸນ ເຖິງແມ່ນວ່າເຮົາຈະເກີດທ້າຍພຸດຄະດອນ ຄ່ອນພຸດທະການກໍຕາມ ແຕ່ເຮົາໂຊກດີເກີດມາເປັນມະນຸດ ບໍ່ເປັນເປ້ຍເປັນລ່ອຍ ໂຊກດີເກີດພົບພໍ້ຄຳສອນພຸດທະເຈົ້າ ໂຊກດີຍັງພົບພໍ້ຄູບາອາຈານນຳພາປະພຶດປະຕິບັດຕາມທຳຕາມວິໄນ. ນີ້ເຮົາໂຊກດີ ເຮົາມີບຸນຫຼາຍແມ່ນ. ເພາະສະນັ້ນແລ້ວ ພະພຸດທະເຈົ້າແຕ່ລະພະອົງ ແຕ່ລະພະອົງນີ້ ຊິມາສ້າງຄຳສອນນີ້ ຊິມາຕັ້ງສາສະໜາເຈົ້າຂອງຂຶ້ນນີ້ ຕ້ອງບຳເພັນບາລະມີໃຫ້ເຕັມປ່ຽງສາກ່ອນ ຈຶ່ງມາຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຈຶ່ງມາຕັ້ງສາສະໜານີ້ຂຶ້ນໄດ້ ຕັ້ງຄຳສອນຂຶ້ນໄດ້. ບໍ່ແມ່ນຮີດຄອງເຮົານີ້ ຄົນມີກິເລດ ມີຄົນມີກິເລດ ມີຕັນຫາຕັ້ງຂຶ້ນ, ແຕ່ພະສາສະດາເຮົານີ້ເປັນຜູ້ສິ້ນກິເລດ ຜູ້ເບິດກິເລດ ໂລກະວິທູ ຮູ້ໂລກຢ່າງແຈ່ມແຈ້ງ ມາຕັ້ງສາສະໜານີ້ຂຶ້ນມາ. ເພິ່ນຕ້ອງບຳເພັນບາລະມີເຕັມປ່ຽງສາກ່ອນ ຈຶ່ງມາຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ທວນຄືນໜ້ອຍໜຶ່ງ ເພື່ອໃຫ້ເຂົ້າໃຈ. ແນວໃດ? ຕັ້ງແນວໃດ? ເຫດນັ້ນເພິ່ນຈຶ່ງຈັດໄລຍະການບຳເພັນຂອງພະໂພທິສັດເຈົ້າໄວ້ດັ່ງນີ້. ນີ້ ເຫັນບໍ່ ພະເວດສັນດອນນີ້ ຄືຊາດສຸດທ້າຍ ເອີ້ນວ່າປັດຊິມະຊາດ ຊາດສຸດທ້າຍຂອງພະເວດສັນດອນ ໃນ 10 ຊາດ ຊາດໃຫຍ່ໆ. ແຕ່ສ່ວນຫຼາຍຄົນລາວ ຄົນໄທ ຄົນຂະເໝນ ພວກເຮົານີ້ ຊິເຮັດພະເວດສັນດອນ ເວົ້າແຕ່ຕົ້ນເຖິງປາຍ ເວົ້າຄວາມເສຍສະຫຼະ ຄວາມຈາຄະ ພະເວດກັບນາງມາທີ ຕັ້ງແຕ່ຕົ້ນເຖິງປາຍ. ຜູ້ໃດໄດ້ເຮັດຄືນາງມາທີ ໄດ້ປະຕິບັດຜົວນີ້ນະ ແລະກະພະເວດສັນດອນນີ້ ໃນຄວາມເສຍສະຫຼະ ຄວາມຈາຄະ ດີແຕ່ຕົ້ນເຖິງປາຍນີ້ ດີ ໝາຍຄວາມວ່າເຮົາຈະເຮັດເລື່ອງພະເວດ ອັນໜຶ່ງ. ອັນທີສອງມາແລ້ວ ຜູ້ໃດຟັງພະເວດສັນດອນ 13 ກັນ ພັນພະຄາຖາ ຮັກສາສິນຫ້າໃຫ້ບໍລິສຸດ ຈະໄດ້ເຫັນໜ້າພະສີອະລິຍະເມດໄຕ. ນີ້ ມັນລະບໍ່ຄືອັນບຸນພະເວດ ກາຍເປັນບຸນຕາຊູຊົກ ເຮົາເຮັດນະ ເອີ້ນວ່າ ເວົ້າຈັກໜ້ອຍເນາະ ຕາຊູຊົກ ເຮັດບຸນພະເວດແຕ່ລະບ້ານແຕ່ລະບ່ອນ ບ້ານອາດຕະມາຄືກັນ. ຄັນເປັນບຸນນີ້ກໍເປັນບ້າເປັນເຄິ່ງບ້ານ ເຖິງບັ້ງໄຟພ້ອມໄດ໋ ບຸນພະເວດ ເປັນບ້ານເຄິ່ງບ້ານ ສຽງມັນລະຄຶກຄື້ນ ເມືອງບ້ານຊິທຸກຕາຍ ເຮັດນະ ບໍ່ໄດ້ສະຫງົບ ມັນຂາດສິນແມ່ນບໍ່ ເຮັດແລ້ວຂ້າສັດ ກິນເຫຼົ້າເມົາສຸລາຫຍັງຕ່າງໆ ມັນບໍ່ເຂົ້າເປົ້າ ມັນບໍ່ເຂົ້າຕາມຫຼັກ ຮັກສາສິນຫ້າໃຫ້ບໍລິສຸດໄດ໋ ຈັ່ງຊິເຫັນໜ້າພະສີອະລິຍະເມດໄຕ ມັນເຂົ້າບໍ່ຊະ? ຫັ້ນນະ ອັນນີ້ເວົ້າສ່ຳນີ້ກ່ອນເນາະ. ອັນນີ້ເພິ່ນຈັ່ງວ່າຈັດອັນນີ້ ການບຳເພັນຂອງພະໂພທິສັດເຈົ້າວ່າຢ່າງນີ້ ໜຶ່ງ ປະເພດປັນຍາທິກະ ຄືຜູ້ຍິ່ງດ້ວຍປັນຍາ ແລະ ສັດທາ ແລະ ຄວາມພຽນ ຈະຕ້ອງບຳເພັນບາລະມີເຖິງ 20 ອະສົງໄຂ ກຳໄລແສນມະຫາກັບ. ສອງ ປະເພດສັດທາທິກະ ຄືຜູ້ຍິ່ງດ້ວຍສັດທາ ແລະ ຄວາມພຽນ ມາກກໍມີສັດທາ ແລະ ຄວາມພຽນ ຈະຕ້ອງບຳເພັນບາລະມີເຖິງ 40 ອະສົງໄຂ ກຳໄລແສນມະຫາກັບ. ສາມ ວິລິຍະທິກະ ຄືຜູ້ຍິ່ງດ້ວຍຄວາມພຽນ ມີຄວາມພຽນຫຼາຍກວ່າສັດທາ ແລະ ປັນຍາ ຈະຕ້ອງບຳເພັນບາລະມີເຖິງ 80 ອະສົງໄຂ ກຳໄລແສນມະຫາກັບ. ອະສັງໄຂຍັງ ແປວ່ານັບບໍ່ຖ້ວນ ນັບບໍ່ຖ້ວນ ນັບບໍ່ໄດ້ ບຳເພັນມາຈັກເທົ່າໃດອະສົງໄຂໃດ໋. ເພາະສະນັ້ນຈະວ່າປະເພດປັນຍາທິກະ ຄືຜູ້ຍິ່ງດ້ວຍສັດທາ ຄືຜູ້ຍິ່ງດ້ວຍປັນຍາ ປະເພດປັນຍາທິກະ ຄືຜູ້ຍິ່ງດ້ວຍປັນຍາ ປັນຍາຫຼາຍກວ່າສັດທາ ແລະ ຄວາມພຽນ ຈະຕ້ອງບຳເພັນບາລະມີນານເຖິງ 20 ອະສົງໄຂ ກຳໄລແສນມະຫາກັບ. ໝາຍຄວາມວ່າ ນຶກໃນໃຈຈະເປັນພຸດທະເຈົ້ານີ້ ນານເຖິງເຈັດອະສົງໄຂ ກຳໄລແສນມະຫາກັບ. ອອກປາກປາດຖະໜາຈະເປັນພະພຸດທະເຈົ້າ ຈະຕ້ອງບຳເພັນບາລະມີນີ້ນານເຖິງເກົ້າອະສົງໄຂ ກຳໄລແສນມະຫາກັບ. ລວມລົງແລ້ວເຈັດກັບເກົ້ານີ້ເປັນ 16 16 ອະສົງໄຂເດ້ຫາ. ບາດຫຼັງຈາກຫັ້ນແຫຼະ ໄດ້ຮັບພະຍາກອນຈາກພຸດທະເຈົ້າອົງໃດອົງໜຶ່ງວ່າ ຜູ້ນີ້ຈະເປັນພຸດທະເຈົ້າໃນວັນຂ້າງໜ້າ ຕ້ອງຊື່ຈັ່ງຊັ້ນ ຕ້ອງຊື່ຈັ່ງຊີ້ ຈະຕ້ອງບຳເພັນບາລະມີອີກສີ່ອະສົງໄຂ ກຳໄລແສນມະຫາກັບ. ອະສັງຂະຍັງ ນັບບໍ່ຖ້ວນ ນັບບໍ່ໄຫວ. ລວມເທົ່າໃດແມ່ນ? ເຈັດ ເກົ້າ 16 ແລ້ວກໍບຳເພັນອີກສີ່ ຈັ່ງ 20 ອະສົງໄຂ. ດັ່ງອົງສົມເດັດພະສຳມາສຳພຸດທະເຈົ້າຂອງເຮົານີ້ເອງເດ້ນີ້ ຈຶ່ງຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ເພາະສະນັ້ນແລ້ວ ວົກເຂົ້າມາກັບເນາະ ເວົ້າເລື່ອງກັບໃຫ້ກ່ອນ ກ່ອນຊິເຂົ້າສູ່ເລື່ອງສາສະໜາ. ກັບນີ້ແມ່ອອກ ກັບໜຶ່ງນີ້ ໝາຍຄວາມວ່າຄວາມກວ້າງນີ້ 1 ໂຍດ ຍາວ 1 ໂຍດ ໂຍດໜຶ່ງ 16 ກິໂລ. ຄັນເປັນຂຸມກໍ 1 ໂຍດເລິກລົງໄປນະ. ບັດນີ້ເທວະດາເພິ່ນເວົ້າວ່າ ເອົາເມັດຜັກກາດນ້ອຍໆມາຖິ້ມໃສ່ 100 ປີໄດ້ມາຖິ້ມອີກເທື່ອໜຶ່ງ ຈົນພຸ້ນແຫຼະ ມັນຮາບເໝືອນໜ້າກອງຊາຍ ຈຶ່ງເປັນກັບໜຶ່ງ. ຫຼືວ່າເພິ່ນເອົາຜ້າທິບມາກວາດບາດໜຶ່ງ 100 ປີໄດ້ມາກວາດໜຶ່ງ ຈົນພູເຂົານັ້ນຮາບເໝືອນໜ້າກອງຊາຍ ຈຶ່ງເປັນກັບໜຶ່ງ. ອັນນັ້ນໃດ໋ ເພິ່ນປຽບທຽບນະ. ບາດນີ້ກັບອາຍຸໄຂ ກັບອາຍຸກັບປະ ກັບອາຍຸຂອງໂລກບໍ່ຄືກັນເດີ ນີ້ພວກເຮົາ ອັນນີ້ຈະຕ້ອງຈຳໄວ້ຄືກັນ. ກັບອາຍຸໄຂນີ້ ອາຍຸກັບປະນີ້ ໝາຍຄວາມວ່າ ກັບອາຍຸໄຂນີ້ ໝາຍຄວາມວ່າກຳນົດກັບອາຍຸນີ້ ນັບ ກໍຄືວ່າພະພຸດທະເຈົ້າແຕ່ລະພະອົງນີ້ ທີ່ອຸບັດມາເກີດຂຶ້ນໃນໂລກ ຈົນດັບຂັນປະລິນິບພານ ໂດຍສະເລ່ຍ ທີ່ພະພຸດທະເຈົ້າຂອງເຮົານີ້ກຳນົດນີ້ ອຸບັດບັງເກີດຂຶ້ນໃນໂລກ ຈົນເຖິງດັບຂັນປະລິນິບພານ ໂດຍສະເລ່ຍ ໜຶ່ງ ພະພຸດທະເຈົ້າກາກຸສັນໂທ 40,000 ປີ, ໂກນາຄະມະໂນນີ້ 30,000 ປີໂດຍສະເລ່ຍ, ກັດສະໂປນີ້ 20,000 ປີໂດຍສະເລ່ຍ, ອົງທີສີ່ ອົງປັດຈຸບັນຂອງເຮົານີ້ເອີ້ນວ່າໂຄຕະໂມ 100 ປີໂດຍສະເລ່ຍແມ່ອອກ. ອາຍຸເຮົາເພິ່ນໄວ້ 100 ປີໃດ໋ ແຕ່ຊິ 110 120 ກໍແລ້ວແຕ່ນະ 100 ປີໂດຍສະເລ່ຍ. ແຕ່ສາສະໜານີ້ເພິ່ນໄວ້ນີ້ 5,000 ປີ ໄວ້ສາສະໜານີ້ 5,000 ປີເດ້ແມ່ຍ່າ. ແຕ່ອາຍຸໄຂນີ້ 100 ປີໂດຍສະເລ່ຍ. ເຫັນບໍ່ຄົນຕາຍຫາ ທາງນີ້ກໍແຕ່ງຄືກັນບໍ່? ຈຸເຈົ້າແຕ່ງໝ້ຽງກໍ 100 ໝາກກໍ 100 ທຸງສໍ່ທຸງໄຊກໍ 100 ແຕ່ງເຄື່ອງຍ້ອນມຸກຫາແມ່ອອກອັນນີ້ ຈຸເຈົ້າກໍແຕ່ງຢູ່ບໍ່? ນີ້ ອັນນີ້ແຫຼະ ອັນນີ້ແຫຼະ ຄວາມໝາຍນີ້ແຫຼະ. ບໍ່ແຕ່ງໄດ້ບໍ່ໄດ້ ບໍ່ຜິດ ບໍ່ບາບເດ້ ຄັນເຮົາເຂົ້າໃຈເດ້. ບໍ່ແຕ່ງໄດ້ບໍ່ໄດ້ເດີ ພໍ່ໃຫຍ່ສິລະວັດ ໄດ້ ບໍ່ບາບ ບໍ່ເປັນຫຍັງ. ຄັນບໍ່ແຕ່ງກໍບໍ່ໄດ້ເປັນຫຍັງ ບໍ່ຜິດ. ອັນນີ້ເອົາສ່ຳນີ້ກ່ອນໂຕນີ້. ອັນນີ້ ເທົ່ານັ້ນແຫຼະ ນີ້ແຫຼະຄົນ ແລະ ອົງທີຫ້າ ພະອັດສະລິຍະເມດໄຕ 80,000 ປີໂດຍສະເລ່ຍ. ຄົນທີ່ເກີດ ຮູ້ເກີດ ທີ່ພະພຸດທະເຈົ້າທີ່ອຸບັດບັງເກີດຂຶ້ນແຕ່ລະພະອົງ ແລະ ຄົນເກີດຮ່ວມໃນສາສະໜາເພິ່ນຂຶ້ນແຕ່ລະພະອົງໂດຍສະເລ່ຍ ທີ່ອາດຕະມາວ່າມານີ້. ບາດນີ້ກັບອາຍຸຂອງໂລກ ໝາຍຄວາມວ່າກຳນົດການນີ້ ເອົາຂອງໂລກນີ້ ໝາຍຄວາມວ່າໂລກແຕກ ໂລກພິນາດ ໂລກສະຫຼາຍ ພິນາດໄປດ້ວຍນ້ຳ ພິນາດໄປດ້ວຍລົມ ພິນາດໄປດ້ວຍໄຟ ຈົນມີໂລກໃໝ່ເກີດຂຶ້ນ ເພິ່ນຈະເອີ້ນວ່າກັບໜຶ່ງນີ້ເດີ. ມັນຊິເກີດຫຍັງຂຶ້ນສາມຢ່າງເດີແມ່ອອກ ພໍ່ອອກເຮົາ ຢ່າຟ້າວຕາຍເດີ ຖ້າເບິ່ງ. ໜຶ່ງນ້ຳ ສອງລົມ ສາມໄຟ. ມັນເລີ່ມແລ້ວເດ້ນີ້ ມີນ້ຳຖ້ວມກໍເລີ່ມແລ້ວ ໄຟໄໝ້ມັນກໍເລີ່ມແລ້ວ ບໍ່ເປັນຕາໄໝ້ ມັນກໍໄໝ້ເຮືອນໄໝ້ຊານໄປເລີຍ ມັນເລີ່ມໄໝ້ເດ້ແມ່ອອກເອີຍ. ລົມ ນ້ຳ ໄຟນີ້ ຈັກໃດ ຈັກໃດເກີດ ລາງເທື່ອໄຟໄໝ້ລົມມາຊີ້ ບາດນີ້ລົມມາ ນ້ຳມາ ເຫັນບໍ່ແມ່ຍ່າ ເຫັນບໍ່ ນ້ຳຖ້ວມປີນັ້ນເນາະ ເຫັນບໍ່ ພັດຂົວພັດຫຍັງນຳໝູ່ນີ້ໄປເບິດ ວັດວາອາຮາມ ພະພຸດທະຮູບກໍຍັງບໍ່ຢູ່ ໄຫຼຖິ້ມໄປ. ອັນນີ້ມັນຊິເກີດຫຍັງ ມັນເກີດ ເອົ້າ ເພາະສະນັ້ນແຫຼະ ພະພຸດທະເຈົ້າຂອງເຮົານີ້ ເພິ່ນຈັ່ງຕັດສະຮູ້ເປັນພະສຳມາສຳພຸດທະ ຈຶ່ງມາຕັ້ງສາສະໜານີ້ຂຶ້ນໄດ້ແມ່ນບໍ່ ໄດ້ເອີ້ນວ່າສາສະໜາ ຄືຄຳສອນ ມາຈາກຄຳວ່າພຸດທະສາສະນັງ. ເພິ່ນຕັ້ງຄຳສອນ ໜຶ່ງ ເປັນຜູ້ເລີ່ມສ້າງຄຳສັ່ງສອນມາ. ພະພຸດທະເຈົ້າຂອງເຮົານີ້ ເພິ່ນເປັນຜູ້ຄົ້ນພົບ ທຳມະຂອງເພິ່ນນີ້ມີຢູ່ໃນທຳມະຊາດຢູ່ແລ້ວ. ທຳມະຄືທຳມະຊາດ. ເຖິງແມ່ນພະພຸດທະເຈົ້າທີ່ບໍ່ອຸບັດບັງເກີດ ຫຼືບໍ່ບັງເກີດຂຶ້ນ ທຳມະມັນກໍມີຢູ່ແລ້ວ ຄືກັບຢານີ້ແຫຼະ. ຢານີ້ ຕົ້ນໄມ້ທຸກຊະນິດນີ້ເປັນຢາເບິດ. ນັບແຕ່ກົກຫຍ້າຍຸບ ກົກບັກຫຍ້າເຮົານີ້ ຫຍ້າຂິວພວກນີ້ກໍເປັນເບິດຢານີ້. ເຮົາບໍ່ຈັກວິທີປະສົມ ເຮົາບໍ່ຈັກວິທີປຸງແຕ່ງມັນ. ແຕ່ງມາແລ້ວ ຢາພື້ນເມືອງນີ້ ຜູ້ໃດແຕ່ງແລ້ວປຸງແລ້ວ ເພິ່ນເອີ້ນວ່າໝໍຢາ. ບໍ່ແມ່ນຢາໝໍໃດ ເພິ່ນຈະເອີ້ນວ່າໝໍຢາ ຜູ້ລາວປຸງແຕ່ງ ລາວສຳເລັດແລ້ວຫັ້ນນະ ໃນສູດຂອງລາວ. ຢາປົວຕັບ ເອົາໄມ້ຫຍັງມາ ຮາກຫຍັງມາປົນ ຮາກນັ້ນຮາກນີ້. ຢາສວນຖ່າຍນີ້ ຖ່າຍບໍ່ອອກ ຖ່າຍຍາກນີ້ ກໍມີຫຼັກໆກໍກົກຕາໄກ້ ກົກຕາກວາງ ອັນນີ້ຕົ້ມກິນໂລດນີ້ບໍ່ໄດ້ຍາກ ອັນນີ້ໄປນັ້ນກໍບໍ່ຢາກທັນພຸ້ນແຫຼະ ອັນນີ້ຢານີ້ ໂຕນີ້ ກົກຕາໄກ້ ຕາກວາງ ອາດຕະມາຈື່ແຕ່ເທົ່ານັ້ນ ໄປຮຽນສຶກສາເບິ່ງ ໂອ້ ວ່າອັນນີ້ຢາແມ່ອອກນີ້ ເພິ່ນຮ້ອງວ່າໝໍຢາ. ບາດນີ້ພະພຸດທະເຈົ້າຂອງເຮົານີ້ ເພິ່ນມາຄົ້ນພົບ ມາຕັດສະຮູ້ ເພິ່ນຈຶ່ງສ້າງຄຳສັ່ງສອນຂຶ້ນມາ ສ້າງສາສະໜາຂຶ້ນມາ ເອີ້ນວ່າ ໜຶ່ງ ຕ້ອງມີຜູ້ເລີ່ມສ້າງຄຳສັ່ງສອນມາ, ສອງ ຕ້ອງມີປະຫວັດສາດຮັບຮອງວ່າສາສະໜານັ້ນມີຈິງ. ພະພຸດທະເຈົ້າຂອງເຮົານີ້ ສາສະໜາຂອງເຮົານີ້ມີທີ່ໄປທີ່ມາລະອຽດເບິດ. ສາມ ຕ້ອງບັນທຶກຈາລຶກຄຳສັ່ງສອນໄວ້ຢ່າງລະອຽດແນ່ນອນທຸກຄຳ. ໂດຍເຮົາກໍອາໄສໜັງສືພະໄຕປິດົກຄູ່ມື້ນີ້ເປັນຫຼັກໃນການເທດການສອນກັນ ນຳມາແຕ່ລະເຫຼັ້ມ ແຕ່ລະເຫຼັ້ມ ແຕ່ລະຊຸດ ແຕ່ລະຊຸດ. ສີ່ ຕ້ອງມີລະບຽບວິໄນ ເພື່ອໃຫ້ສາວົກນີ້ປະຕິບັດຕາມ. ນີ້ພະພຸດທະເຈົ້າຂອງເຮົານີ້ ເພິ່ນເອົາທຳ ເອົາວິໄນນີ້ ເອົາທຳເອົາວິໄນວາງໄວ້ເປັນລະບຽບໃຫ້ພະພິກສົງເຮົາປະຕິບັດຕາມທຳຕາມວິໄນຂອງເພິ່ນເດ້. ບາດນີ້ ສີ່ ຫ້າ ຕ້ອງມີຜູ້ເຫຼື້ອມໃສສັດທາຫຼາຍຈາກພຸດທະສາສະນິກະຊົນ ຄືພະສາສະດາຂອງເຮົານີ້ແຫຼະ ແລະກໍເຫຼົ່າສາວົກພະອະລະຫັນຂອງເພິ່ນ. ບາດນີ້ ຫົກ ຕ້ອງມີປະຕິມາກຳ ເຊິ່ງເປັນຕົວແທນຂອງພະສາສະດາ ຫຼືວ່າທີ່ກ່ຽວຂ້ອງກັບພະສາສະດາ ທີ່ມະນຸດເຮົາສ້າງຂຶ້ນ. ໂຕນີ້ວົກຂຶ້ນໜ້ອຍໜຶ່ງເນາະ. ປະຕິມາກຳນີ້ ໝາຍຄວາມວ່າມະນຸດເຮົາສ້າງຂຶ້ນອັນນີ້ ເຊັ່ນ ສ້າງພຸດທະຮູບ ພະພຸດທະຮູບ, ຮອຍພະບາດ, ອົງພະທາດເຈດີ, ກຸຕິວິຫານ, ແກະສະຫຼັກຮູບເໝືອນຫຍັງກໍແລ້ວແຕ່ ເອີ້ນວ່າປະຕິມາກຳທີ່ມະນຸດເຮົາສ້າງຂຶ້ນ. ເຊັ່ນວ່າແຂວງສະຫວັນນະເຂດ ນັ້ນກໍພະທາດອີຮັງ, ພະທາດໂພນ, ທຸກຢ່າງແມ່ນເບິດໃນບໍລິເວນນະ ແມ່ນວ່າເອີ້ນວ່າປະຕິມາກຳເດີລູກຫຼານນະ. ປະຕິມາກຳແມ່ນມະນຸດເຮົາສ້າງຂຶ້ນ ເປັນຄຸນຄ່າທາງດ້ານປັນຍາຂອງບັນພະບຸລຸດ, ເປັນຄຸນຄ່າທາງດ້ານວັດທະນະທຳ, ເປັນຄຸນຄ່າທາງສັນຍະລັກຂອງເຜົ່າຂອງຊາດ. ນີ້ ເຫັນບໍ່? ແຕ່ລະເຮົາຈັ່ງສ້າງ ເອີ້ນວ່າປະຕິມາກຳ ແມ່ນເບິດບໍລິເວນໃນທາງ ໃນທາດອີຮັງກໍແມ່ນເບິດໃດ໋. ອັນນັ້ນແຫຼະເພິ່ນເຮັດຂຸມຊັບໃຫ້ເຮົາ ເຫັນບໍ່? ບັນພະບຸລຸດເຮັດຂຸມຊັບໃຫ້ເຮົາ ໃຫ້ລູກໃຫ້ຫຼານ. ເຊັ່ນວ່າພະທາດໂພນນີ້ ເງິນຕອນນະ ທີ່ເພິ່ນສະຫຼຸບປະມານ 5 ປີຄືນຫຼັງບໍ່ 6 ປີຄືນຫຼັງ ເຫຼືອເດືອນໜຶ່ງ ຄ່າໃຊ້ຈ່າຍທຸກຢ່າງແມ່ນ 180 ລ້ານ ຫຼື 200 ລ້ານ ເງິນມັນເຫຼືອໃດ໋ ການບໍລິຫານທຸກຢ່າງ. ແຕ່ຄູ່ມື້ນີ້ຈັກໄດ້ແຮງຊິຫຼາຍແຫຼະ. ຕອນນັ້ນໃດ໋ ທີ່ອາດຕະມາຖາມເບິ່ງ ພະທາດອີຮັງຈັ່ງຊີ້ນະ ເພິ່ນເອີ້ນວ່າພໍ່ແມ່ຄູບາອາຈານ ບັນພະບຸລຸດ ເພິ່ນສ້າງຂຸມຊັບໄວ້ໃຫ້ເຮົາ. ຄົນກໍມາທ່ຽວແລ້ວບາດນີ້ ມາທ່ຽວແຂວງສະຫວັນນະເຂດ ໄປຫຍັງ? ພະທາດອີຮັງ ພະທາດໂພນ ແມ່ອອກເອີຍ. ເລື່ອງພະຍານາກມາແຮງຫຼາຍ ບໍ່ຢາກເວົ້າ ມັນຊິຫຼາຍ ເວົ້າເທົ່ານີ້ກ່ອນ. ພະທາດອີຮັງ ພະທາດໂພນ ເຫັນບໍ່ ອາດຕະມາໄປເທດຢູ່ຈັງຫວັດອຸດອນບໍ່? ອຸດອນ ຈາກສະກົນໄປອຸດອນປີນັ້ນເນາະ ເຂົາໃຫ້ 5 ນາທີ ພະແຕ່ລະອົງເຮົາຕ້ອງອອກມາເວົ້າ ໃຫ້ສະແດງຫັ້ນນະ ໃຫ້ນິໄສທັດຫຍັງກໍແລ້ວແຕ່ 5 ນາທີ. ອາດຕະມາກໍເວົ້າພາສາລາວນີ້ແຫຼະ ບໍ່ໄດ້ເວົ້າໄທເດ້. ຂໍນ້ອມນະມັດສະການພໍ່ແມ່ຄູບາອາຈານ ພະເຖລານຸເຖລະ ຂ້ານ້ອຍຊື່ຈັ່ງຊັ້ນ ຊື່ຈັ່ງຊີ້ ມາຈາກຫັ້ນ ມາຈາກແຂວງສະຫວັນນະເຂດ ກໍເວົ້າໄປເບິດເລີຍ ອອກກໍຕາມເຂົາວ່າແຫຼະ. ບາດນີ້ເວົ້າຈົບເລີຍ ມີອົງໜຶ່ງຍົກມື ຢຸດ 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 ລາວວ່າ ຜົມຂໍຖາມໜ່ອຍຄັບ ວ່າ. ຖາມຫຍັງ ວ່າ. ຖາມຄຳຂວັນຂອງຈັງຫວັດຂອງທ່ານຊື່ແນວໃດ ວ່າ. ເກືອບຄາອາດຕະມາກໍໄດ້ເດີ ລູກຫຼານເນາະ ໃຫ້ທ່ອງໄວ້ເດີ. ອັນນີ້ບັດເຮົາໄປຮຽນຢູ່ເມືອງນອກເມືອງນາ ໄປສະຖານທີ່ໂລກນີ້ ມັນລາງເທື່ອມັນເຂົາຖາມເດ້ ອັນນີ້ ພະໄທແຕ່ລະອົງ ເຂົາກໍເວົ້າເບິດຈັງຫວັດຄຳຂວັນ. ໂອ້ ອາດຕະມາກໍເຮັດໄດ້ເດ້ ບາດກໍນິ່ງໜຶ່ງໜ້ອຍໜຶ່ງ ງຽວຂຶ້ນຟ້າປຶກສາເທວະດາພຸ້ນແຫຼະ ຊິເວົ້າແນວໃດວ່າບາດນີ້ ບໍ່ເຄີຍເວົ້າຈັກເທື່ອແຕ່ເກີດມາ ຄຳຂວັນອັນນີ້. ເມືອງຈຳພອນຄືກັນ ດິນນ້ຳນ້ຳຊຸ່ມ ປ່າກຸ້ມບ່ອນນີ້ ທໍແຜ່ນຜ້າ ດິນຫຍັງພໍກະດວດ ກໍຊິໄດ້ເວົ້າໄປແຫຼະ ອັນນີ້ກໍໄດ້. ອາດຕະມາລະຄິດເຫັນອີຕານຸເວົ້າແມ່ນອອກໃນວິທະຍຸຫັ້ນນະ ຈັກຖືກບໍ່ຖືກກໍຢ່າ ເຮັດແຕ່ໂຕນີ້ແຫຼະວ່າ. ອາດຕະມາວ່າ ແຂວງສະຫວັນນະເຂດເປັນແຜ່ນດິນ ແຜ່ນດິນເງິນ ແຜ່ນດິນຄຳ ອາດຕະມາໄປນ້ອມນະມັດສະການພະທາດອີຮັງ ຊົມດູກ ກະຊົມ ທ່ຽວຊົມດູກໄດໂນເສົາ 100 ລ້ານປີ ຟັງໝໍລຳສີ່ຈັງຫວະ. ແຕ່ເທົ່ານີ້ເດ້ ອາດຕະມາເວົ້າ ເວົ້າຈັກຖືກບໍ່ຖືກເລີຍ ເວົ້າຈັ່ງຊີ້. ບາດສຸດທ້າຍເຂົາມາສົນໃຈແຮງໝໍລຳສີ່ຈັງຫວະນີ້ນະ ບອກລຳແນວໃດ ເຂົາວ່າຫັ້ນນະ ລຳພ້ອມກັນບໍ່ ຫຼືລຳແນວໃດ? ອາດຕະມາກໍໄດ້ເງິນປະມານ ຫ້ວຍ ເກືອບ 2,000 ບາດ ເຂົາມາໃຫ້. ໄດ້ລຳສີ່ຈັງຫວະນີ້ ຄິດເຫັນແຕ່ນີ້ແຫຼະວ່າ ໜຶ່ງ ລຳຄອນສະຫວັນ ສອງ ລຳຕັ້ງໄວ້ອັນຍວກໆນີ້ແຫຼະ ວ່າຊິແມ່ນນີ້ແຫຼະ ອາດຕະມາວ່າ ລຳຄອນສະຫວັນ ສາມ ມາລຳບ້ານຊອກກອກຢາໃຫຍ່ ສາມ ລຳບ້ານຊອກເນາະ ສີ່ ລຳຜູ້ໄທ ອາດຕະມາ ສີ່ອັນ ອັນນີ້ຊິມີ ອັນນີ້ລຳສີ່ຈັງຫວະ ລຳພ້ອມກັນນະ ເຂົາວ່າບໍ່ແຫຼະ ລຳແຕ່ລະຢ່າງນະ ລຳແຕ່ຄອນສະຫວັນກໍໂອ້ຍໄປເລີຍນະ ຄອນສະຫວັນວ່ານັ້ນ ລຳຕັ້ງໄວ້ມັນກໍຍວກໆ ອາດຕະມາວ່າ ວ່າຊິແມ່ນກໍ ນີ້ສີ່ຂໍ້ ຈັກແມ່ນບໍ່ແມ່ນ ຍັງຊິໄດ້ຖາມຄືນຢູ່ ອັນນີ້ແຫຼະ ເຮົາຕ້ອງເວົ້າ ນີ້ ອັນນີ້ຈັ່ງວ່າສັນຍາລັກຂອງຊາດຂອງເຜົ່າເດີ ລູກຫຼານເຮົາຈື່ໄວ້ໃດ ພວກເຈົ້າຊິໄປຮຽນຈັ່ງໃດ ໄປຮຽນຈີນ ໄປຮຽນຫວຽດນາມ ນີ້ ຈັ່ງນັ້ນເຂົາໄດ້ຖາມໃດ ອັນນີ້ໄປຮຽນນຳກັນໃດ ເອົາສ່ຳນີ້ກໍມັນຊິເດິກເນາະ ຈະເວົ້າຫຼາຍຢູ່ ຍັງບໍ່ໄດ້ຈົບເດ້ ຄັນວ່າເວົ້າເລື່ອງໂຕສາສະໜານີ້ ນີ້ ເອົາສ່ຳນີ້ກ່ອນ ປະຕິມາກຳແມ່ນມະນຸດເຮົາຄິດສ້າງເບິດ ແມ່ນເບິດແລ້ວນີ້ ພະພຸດທະຮູບຫຍັງຕ່າງໆ ເຮົາບໍ່ຮູ້ດອກວ່າສ້າງ ມັນຄືພຸດທະເຈົ້າໄປໄດ້ ເຮົາບໍ່ ເປັນສັນຍາລັກຂອງຊາດຂອງເຜົ່າ ແຕ່ລາວເຮົານີ້ສ້າງເນັ້ນເປັນລັກສະນະລາວລ້ານຊ້າງ. ເອົາ ຕົວສຸດທ້າຍ ຕ້ອງມີສະຖານທີ່ປະກອບພິທີທາງສາສະໜາ ເຊັ່ນວ່າບ້ານເຮົາກໍອາໄສຫໍແຈກຈັ່ງຊີ້ນະ ອາໄສໂບດເປັນບວດເນາະ ສະຖານທີ່ບໍ່ໄດ້ສຳຄັນ ວິທີປະກອບທາງສາສະໜາ ແຕ່ລະສາສະໜານີ້ມີເບິດ ສະຖານທີ່ຂອງໃຜຂອງມັນ ແຕ່ລະສາສະໜາກໍສອນໃຫ້ຄົນດີເບິດ ຊິເປັນພຸດ ຄຣິດ ອິດສະລາມ ບາຮາ ຫຍັງກໍແລ້ວແຕ່ ສອນໃຫ້ຄົນດີເບິດ ແຕ່ວ່າຄົນນີ້ຊິປະຕິບັດຖືກຕ້ອງຕາມຄຳສອນ ຕາມຫຼັກພຸດທະສາສະໜາຫຼືບໍ່ເທົ່ານັ້ນ ອັນນີ້ເນາະ ເຂົາຝາກ ເພາະສະນັ້ນແລ້ວນີ້ ອົງປະກອບຂອງສາສະໜາທັງເຈັດຂໍ້ນີ້ ອັນທີ່ຫຍໍ້ລົງມາ ໜຶ່ງ ສາສະນະພິທີ ສອງ ສາສະນະວັດຖຸ ສາມ ສາສະນະບຸກຄົນ ສີ່ ສາສະນະທຳ ຫຼືຊິເພີ່ມເຂົ້າອີກຕົວໜຶ່ງກໍໄດ້ ສາສະນະສະຖານ ແຕ່ວັດຖຸກັບສະຖານນີ້ມັນກ່ຽວເນື່ອງກັນເບິດ ແຕ່ອາດຕະມາບໍ່ໄດ້ອະທິບາຍອັນນີ້ ອັນນີ້ອົງປະກອບຂອງສາສະໜາໃດ ເຂົ້າໃຈເນາະ ເອົາສ່ຳນີ້ກ່ອນ ສາສະໜາຄືຄຳສອນ ມາຈາກຄຳວ່າ ພຸດທະສາສະນັງ ຄືຄຳສອນພະພຸດທະເຈົ້າ ສອງ ພະສາສະດາ ບາດ ພະສາສະດານີ້ຄືຜູ້ສອນ ຜູ້ແນະນຳ ຜູ້ບອກ ຜູ້ຊີ້ຫົນທາງໃຫ້ເຮົາ ເປັນຜູ້ນຳໃຫ້ ເປັນຜູ້ນຳແສງສະຫວ່າງ ເປັນຜູ້ນຳໃຫ້ໂລກ ຫຼືມະນຸດເຮົາທັງຫຼາຍນີ້ ຖ້າຜູ້ໃດປະຕິບັດຕາມຄຳສອນ ຝຶກຕົນໃຫ້ດີແລ້ວນີ້ ປະຕິບັດຕາມທຳຕາມວິໄນ ຝຶກຕົນໃຫ້ດີແລ້ວ ຍ່ອມເຂົ້າເຖິງທຳອັນ ພູມມີທຳອັນສູງສຸດ ບໍລິສຸດໄດ້ ດັ່ງອົງສົມເດັດສຳມາສຳພຸດທະເຈົ້າ. ເພາະວ່າພະພຸດທະເຈົ້າເພິ່ນສອນຫຍັງ? ເພິ່ນສອນບໍ່ແມ່ນຄຳສັ່ງໃດ ມີແຕ່ເປັນຄຳສອນໃຫ້ປະຕິບັດຕາມ ບໍ່ແມ່ນຄຳສັ່ງ. ແລະພຸດທະສາສະໜາຂອງເຮົານີ້ ບໍ່ມີໃຜລົງໂທດໃຜ. ກຳເຂົາເອງຈະລົງໂທດເຂົາເອງ. ອີກສ່ວນໜຶ່ງເອີ້ນວ່າ ກຳມຸນາວັດຕະຕິໂລໂກ ສັດໂລກຍ່ອມໄປຕາມກຳ. ຄ່າຂອງຄົນຢູ່ທີ່ຜົນຂອງກຳ. ບໍ່ມີໃຜລົງໂທດໃຜອັນນີ້. ກຳເຂົາເອງຈະລົງໂທດເຂົາເອງ ພະພຸດທະເຈົ້າເວົ້າ. ບໍ່ມີ. ແຕ່ວ່າພຸດທະສາສະໜານີ້ເປັນພິເສດບ່ອນວ່າ ເປັນສາສະໜາສອນໃຫ້ຄົນເຮົານີ້ພົ້ນທຸກໄດ້ໃນວັດຕະສົງສານ. ໝາຍຄວາມວ່າສອນບໍ່ໃຫ້ກັບມາເກີດໄດ້ ຄັນຜູ້ໃດປະຕິບັດຕາມທຳຕາມວິໄນຂອງເພິ່ນແລ້ວ. ສອນ ບາງຄົນຊິເຂົ້າໃຈວ່າ ຈັກໜ່ອຍເຂົາຊິຖາມເຮົາວ່າ ສາສະໜາເຈົ້າສອນຫຍັງນີ້ເດ້ ລູກຫຼານເຮົາຕຽມໄວ້ດີໆເດ້ ອັນນີ້ເຮົາເປັນຊາວພຸດໃດ ສອນໃຫ້ຮັກສາສິນກໍແມ່ນສິນຫ້າ ເອົາ ສົມມຸດວ່າ ເອົາ ຕຽມໄວ້ ຮັກສາສິນຫ້າ ກໍຮັບໄປແລ້ວ ໜຶ່ງ ປານາທິປາຕາ ພຸດທັງ ກໍຖືພຸດເປັນທີ່ເພິ່ງເປັນສະນະ ອັນນີ້ເປັນກອບຂອງຊາວພຸດເຮົາໃດ ແມ່ອອກເອີຍ ຕີກອບໄວ້ເບິດ. ແຕ່ລະສາສະໜາຊິມີກອບຂອງມັນ. ກອບພຸດທະສາສະໜາຂອງເຮົາຄືພະລັດຕະນະໄຕ ເປັນທີ່ເພິ່ງອັນສູງສຸດ. ເຫັນບໍ່ ແມ່ໃຫຍ່ເວົ້າຫວ່າງສະມາທານສິນນີ້ເນາະ ນ້ອມ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາມເທື່ອ ກໍຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ຕໍ່ໄປກໍ ພຸດທັງ ສະລະນັງ ກັດສາມິ ຂ້ານ້ອຍ ຫຼື ຂ້າພະເຈົ້າ ຂໍຖືພະພຸດ ເປັນທີ່ເພິ່ງ ເປັນສະລະນະ. ທຳມັງສະລະນັງກັດສາມິ ຂ້ານ້ອຍ ຫຼືວ່າຂ້າພະເຈົ້າຖືພະທຳເປັນທີ່ເພິ່ງ ເປັນສະລະນະ. ສັງຄັງສະລະນັງກັດສາມິ ຂ້າພະເຈົ້າ ຫຼືວ່າຂ້ານ້ອຍຖືພະສົງເປັນທີ່ເພິ່ງ ເປັນສະລະນະ. ໄດ້ ຕໍ່ໄປເຂົາວ່າ ຕິສະລະນະຄະມະນັງທິຕັງ ໄຕສະລະນະຄົມເບິດເທົ່ານີ້ເດີ. ແລ້ວກໍສາທຸອາມາພັນເຕ ສາທຸແປວ່າດີແລ້ວ ພັນເຕວ່າໂດຍຂ້ານ້ອຍ. ຕໍ່ໄປເປັນຂໍ້ງົດເວັ້ນບາດເນາະ. ນີ້ກອບຂອງພຸດເຮົາໄດ໋ນີ້ແມ່ອອກ. ພຸດທະສາສະໜາຂອງເຮົານີ້ ບໍ່ມີຖືສິ່ງອື່ນໃດ ມີແຕ່ພະລັດຕະນະໄຕເທົ່ານັ້ນໃດແມ່ອອກ ເປັນກອບ. ເຫັນບໍ່ ພວກຕ່າງສາສະໜາເຂົາຖາມເຮົາ ບໍ່ ອາດຕະມາຢູ່ນີ້ກະມີສອງວັດ ສອງສາສະໜາ ມີວັດບ້ານກັບວັດປ່າເນາະ ຂອງອາຈານຢູ່. ຕົວວັດປ່າ 11 ເຮັກຕາ ຕົວວັດບ້ານກໍສ່ຳນີ້ແຫຼະ ຫຼືກວ້າງກວ່ານີ້ບໍ່ຈັກແຫຼະ. ໃນບາດນີ້ ສອງວັດຫາກສັນເຂົ້າບ່ອນດຽວ ບິນທະບາດບ່ອນດຽວ ນິມົນບ່ອນດຽວ. ຮີດຄອງປະເພນີແຫຼະ ນັບແຕ່ຕັກບາດ ວັນສິນດັບ ສິນເພັງ ບຸນເຂົ້າພັນສາ ເຂົ້າສາກປະດັບດິນ ບຸນປະເພນີ ພະເວດ ບຸນບັ້ງໄຟ ບຸນຂີ້ເຫຼົ້າຫັ້ນແຫຼະ ແມ່ນເຮັດຢູ່ວັດບ້ານ. ແຕ່ອາດຕະມາວ່າລະວົງເຂົ້າວັດໃດ໋ ໃຫ້ຢູ່ນອກວັດ ມີແຕ່ຄົນໄປໂມປະທານໃນວັດ ເຮັດເປັນກອບ. ຄຳເຂົາຖາມນີ້ເດີ ມີແຕ່ວ່າ ມີແຕ່ພະພຸດ ພະທຳ ພະສົງເດ້ ເປັນທີ່ເພິ່ງ ເປັນສະລະນະ. ນັ້ນ ມັນທັງມີເດ້ ບັດແລ້ວເຮົາ ຄົນອື່ນເຂົາຖາມເຮົານະ. ແຕ່ວ່າອີກອັນໜຶ່ງແມ່ນ ຂໍຖາມຄວາມເຂົ້າໃຈວ່າ ພຸດທະສາສະໜາເຮົາບໍ່ມີຢ່າງອື່ນ. ເນື່ອງແຕ່ສາສະໜາຕ່າງອື່ນເຂົາຖາມວ່າ ພຸດທະສາສະໜາເຮົານີ້ຄືວ່າມີຜີປອບ ຈັ່ງຊີ້ນະ. ອັນນີ້ແມ່ນຫຍັງ ອັນນີ້ ໂຕນີ້ຮະ ບໍ່ມີ. ເຫັນບໍ່ ພາກລັດເພິ່ນຈະວ່າ ແຕ່ກີ້ຄົນເຮົາວ່າ ຈັກເປັນບໍ່ເປັນແຫຼະ ຄຳວ່າຊັງຜູ້ໃດຫຸ້ມໃສ່ກັນໂລດ ລະຜູ້ນີ້ເປັນຜີປອບ ໄລ່ໜີແຕ່ບ້ານ. ເຮົາກໍເນາະ ແຕ່ກີ້ເນາະ ມື້ນີ້ກໍຂ້າຖິ້ມໄປຊີ້ນະ ແຕ່ກີ້ ບ້ານເມືອງແຕ່ຄາວມານະ. ນີ້ແມ່ຍ່າ ເຮົາກໍບໍ່ມີເດີແມ່ຍ່າ. ພາກລັດເພິ່ນຈະມາແກ້ວ່າ ບໍ່ແມ່ນເພິ່ນເປັນປອບ ວັດຖຸເພິ່ນອີ່ຫຍັງກໍວ່າໄປ ໃຫ້ຢູ່ນຳກັນໄດ້ເພິ່ນວ່າ. ເຂົາເອົາຂີ້ສໍ້ ເຫັນຍ່າງໄປກິນບໍ່ ວ່າຍົງໆໄປກິນບໍ່ ເພາະວ່າຫັ້ນນະ ເຂົາເອົາຂີ້ສໍ້ຫັ້ນນະ. ອັນນີ້ແມ່ອອກນີ້ ບ້ານນີ້ ແຕ່ບ້ານດົງດົງຂຸນນີ້ບໍ່ ອາດຕະມາຢູ່ນີ້ ແຕ່ກີ້ໃຜເປັນປອບໄປຢູ່ຫັ້ນ ຮຸບມາຢູ່ກັບເຂົາ. ບາດນີ້ອາດຕະມາວ່າ ຄັນຜູ້ໃດເວົ້າວ່າ ເດີແມ່ອອກ ເວົ້າເລື່ອງແກ່ນແທ້ຂອງສາສະໜາຄຳສອນພຸດທະເຈົ້ານີ້ ຄັນວ່າຜູ້ໃດເວົ້າຍັງມີຜີປອບ ອັນນັ້ນຄົນຍັງບໍ່ໄດ້ເຖິງແກ່ນແທ້ຂອງພຸດທະສາສະໜາ. ບໍ່ແມ່ນຖືວ່າພຸດເຮົາບໍ່ມີຜີປອບນີ້ ຜີຫຍັງກໍບໍ່ມີ ພຸດເຮົານີ້ ຜີໄຮ່ຜີນາ ຜີປ່າຜີດົງ ຜີພົງ ຜີເຫຼົ່າ ຜີໄທ້ ຜີແຖນ ຜີຕາແຮກ ບໍ່ມີຈັກຜີແມ່ຍ່າເອີຍ ບໍ່ມີໃດ໋. ພະພຸດ ມີແຕ່ພະພຸດ ພະທຳ ພະສົງເດີ ເປັນກອບຂອງເຮົາໄດ໋ ອັນນີ້ກອບຕີໄວ້ເລີຍ. ຄັນແມ່ນເຮົາບໍ່ເຊື່ອໂຕນີ້ ເຮົາກໍອອກຈາກກອບ ອອກຈາກທາງຫັ້ນນະ ບໍ່ມີແມ່ຍ່າ. ບາດນີ້ຄັນວ່າຜູ້ໃດເປັນຈັ່ງຊັ້ນແລ້ວນີ້ ຕາມອາດຕະມາສຶກສານຳຂະເຈົ້າເນາະ ເພາະວ່າພີ່ນ້ອງອາດຕະມາເຂົ້າສາສະໜາຄຣິດສອງຄົນ ເປັນຫົວໜ້າໃຫຍ່ຊ້ຳ ແຕ່ຢູ່ບ້ານຄຳຊັນ. ແມ່ຂອງແມ່ອາດຕະມາກໍຕາຍໃນສາສະໜາຄຣິດ ແມ່ເຖົ້ານີ້ ແຕ່ອາດຕະມາເຮັດບຸນໃຫ້ເດ້. ລຸງວ່າຢ້ານບໍ່ຮອດ ໄປອອກ ມັນຊິຮອດບໍ່ລາວວ່າ ມັນຄົນລະສາສະໜາ. ຮອດ ອາດຕະມາວ່າ ໃນນາມສາຍເລືອດ ຄືຄົນຝາກຂອງນີ້ແຫຼະເນາະ. ຄືຍາເພັງກັບອາດຕະມາບໍ່ຖືກກັນເສຍ ຍາເພັງຝາກຂອງໃຫ້ອາດຕະມານີ້ ຂອງໃຜນີ້? ຂອງຍາເພັງນີ້ ໂຫ ບໍ່ຢາກວີຖິ້ມພຸ້ນແຫຼະ ຄົນບໍ່ຖືກກັນ ສົ່ງຄືນ ບໍ່ເອົາລາວໃຫ້ລາວ ກະຕິກັບມາຫາລາວ. ມັນຊິໄປໃສ ອາດຕະມາ ບຸນມັນຊິເຫ່ຍໄປໃສ? ຄັນລາວບໍ່ເອົາມັນກໍກັບມາ. ຂ້ອຍກໍບໍ່ໄດ້ເຫັນຮອດໜ້າແມ່ເຖົ້າ ເກີດມາຈັກເປັນແນວໃດ ບໍ່ເຫັນແມ່ອາດຕະມາ. ເພາະລາວໄດ້ແມ່ອາດຕະມານີ້ຖືພານີ້ 6 ເດືອນແມ່ ລາວປະກັບຜົວລາວ ປະກັບພໍ່ເຖົ້າ 6 ເດືອນແມ່ອາດຕະມາເດ້ ເຂົາຈັ່ງວ່າບວດເຫັນແມ່ຖືພາ 6 ເດືອນ. ຫຼັງຈາກອອກມາແລ້ວກໍຍັງນຳໄປຈົນລາວຕາຍ ພໍ່ລາວ. ເອົ້າ ມັນຊິຍາວເນາະ. ອັນນີ້ເຮົາກໍມີກອບ ບາດນີ້ເຮົາ ເຂົານີ້ຄັນວ່າເປັນຜີປອບເນາະ ໄປຢູ່ນະ ໄປແລ້ວກໍຕ້ອງເຊື່ອພະເຈົ້າ ພະເຈົ້າຢ່າງດຽວໄດ໋ ບໍ່ມີເຊື່ອຢ່າງອື່ນ. ເຈົ້າຮຽນຫຍັງມາກໍຢ່າ ຮຽນຄາຖາຫຍັງມາກໍຕາມ ຮຽນເຂົ້າຂຶ້ນ ຮຽນໝາກເຂົ້າຂຶ້ນແອ່ງ ແມ່ນຫຍັງກໍຢ່າ ຮຽນອໍ້ນ້ຳຫຼອກນ້ຳໄຫຼຫຍັງກໍແລ້ວແຕ່ ເຈົ້າຮຽນຫຍັງມາ ຫຼືວ່າໄປ ຕ້ອງໃຫ້ໄປສາບານເຂົາ ຕໍ່ພະເຈົ້າເຂົາ ຕ້ອງໃຫ້ສັດຊື່ຕໍ່ພະເຈົ້າເຂົາ ຕ້ອງໃຫ້ຊື່ ຕ້ອງໃຫ້ຖືພະເຈົ້າຢ່າງດຽວໃນໂລກນີ້. ນີ້ແມ່ອອກ ເຂົາຈັ່ງຢູ່ນຳກັນໄດ້ເດ້ແມ່ຍ່າ ເຫັນບໍ່? ບໍ່ມີເດ້ບາດນີ້ນະ ເຂົາກໍຢູ່ນຳກັນປົກກະຕິໄດ໋. ອັນນີ້ເຮົາທັງຄົນຄິດເນາະ ເປັນຂໍ້ຄິດ. ເພາະສະນັ້ນແລ້ວ ພຸດທະສາສະໜາຂອງເຮົາບໍ່ມີສິ່ງອື່ນ ມີແຕ່ພະລັດຕະນະໄຕເດີ ພະພຸດ ພະທຳ ພະສົງ ເປັນກອບ. ເຫັນວ່າເພິ່ນຕ້ອງໄປວ່າ ເປັນຂໍ້ງົດເວັ້ນ ປານາຕິປາຕາ ເວລະມະນີ ງົດເວັ້ນຈາກການບຽດບຽນ ງົດເວັ້ນຈາກການຂ້າ ຫຍັງກໍວ່າໄປ ອະທິນນາ ງົດເວັ້ນຈາກການລັກ ກາເມສຸມິດສາ ງົດເວັ້ນປະພຶດຜິດໃນກາມ ລ່ວງປະເພນີເຊິ່ງກັນແລະກັນ ມຸສາວາທາ ເວລະມະນີ ງົດເວັ້ນຈາກການເວົ້າບໍ່ຈິງ ເວົ້າໂລເລ ເວົ້າບໍ່ຈິງ ເວົ້າຂີ້ຕົວະຫັ້ນແຫຼະ. ສຸລາເມລະຍະມັດສະ ແປວ່ານ້ຳເມົາ. ນີ້ ງົດເວັ້ນ. ອັນນີ້ເຮົາຕອບຊີ້ກໍຍັງບໍ່ທັນວ່າຕອບອັນສູງສຸດວ່າ ພະສາສະດາເຮົາສອນຫຍັງ ຍັງບໍ່ຕອບສູງສຸດເດ້ນີ້. ບາດນີ້ ສອນໃຫ້ລະຊົ່ວທຳດີ ກໍຍັງແມ່ນ ຍັງບໍ່ສຸດ ຍັງບໍ່ຖືກແກ່ນແທ້ ແມ່ອອກເອີຍ ຍັງບໍ່ຖືກແກ່ນແທ້. ຊິສອນວ່າພະພຸດທະເຈົ້າໃນເດືອນສາມເພັງທີ່ຜ່ານມາ ໃນວັນມາຄະ ພະສາສະດາຂອງເຮົາໄດ້ວາງຫົວຂໍ້ທຳໃຫຍ່ໆໄວ້ ທ່າມກາງພະພິກຂຸສົງ 1250 ອົງ ລ້ວນແລ້ວແຕ່ເປັນພະອະລະຫັນ ຜູ້ສິ້ນກິເລດເບິດທັງນັ້ນ ແລະ ພິກຂຸເຫຼົ່ານີ້ ກໍແມ່ນພະສາສະດາບວດເອົາເອງ ເອຫິພິກຂຸປະສຳປະທາ ພຸດທະເຈົ້າບວດເອົາເອງ ມາປະຊຸມກັນໂດຍບໍ່ໄດ້ນັດໝາຍ ຕ່າງຄົນຕ່າງມານະ ມາພໍ້ກັນ ສະແດງຫົວຂໍ້ທຳໃຫຍ່ໆໄວ້ ວ່າແນວໃດ? ໜຶ່ງ ສັບພະປາປັສສະອະກະລະນັງ ການບໍ່ທຳບາບທັງປວງນີ້ ກວມເບິດໂລກເລີຍນີ້. ສອງ ກຸສະລະສູປະສຳປະທາ ການທຳກຸສົນໃຫ້ເຖິງພ້ອມ. ສາມ ສະຈິດຕະປະລິໂຍທະປະນັງ ການຊຳລະຈິດໃຈຂອງຕົນໃຫ້ຂາວສະອາດບໍລິສຸດ. ເອຕັງພຸດທະສານັງ ນີ້ເປັນຄຳສອນ ຄຳສັ່ງສອນ ຄຳສອນຂອງພຸດທະເຈົ້າທັງຫຼາຍ. ກໍຍັງບໍ່ແມ່ນຄຳຕອບອັນສູງສຸດແກ່ນແທ້ທາງສາສະໜາອີກໄດ໋ ແມ່ອອກເອີຍ. ອັນນີ້ ນີ້ພະພຸດທະເຈົ້າ ຄຳຕອບວົກເຂົ້າມາທີ່ຖືກຕ້ອງ ແກ່ນແທ້ຂອງສາສະໜາ. ພະພຸດທະເຈົ້າຂອງເຮົານີ້ ສອນອະລິຍະສັດສີ່ ບໍ່ມີສາສະໜາໃດສອນແບບນີ້ ສອນເລື່ອງທຸກນີ້. ນີ້ພຸດທະເຈົ້ານີ້ສອນ ໜຶ່ງ ທຸກ ສອນເລື່ອງທຸກ ສະມຸໄທ ນິໂລດ ມັກ ເອີ້ນວ່າສອນອະລິຍະສັດສີ່ ອັນນີ້ສອນອະລິຍະສັດສີ່ ຄວາມຈິງອັນປະເສີດຂອງພະອະລິຍະເຈົ້າ ຄວາມຈິງອັນປະເສີດທີ່ທຳໃຫ້ຄົນເປັນພະອະລິຍະເຈົ້າໄດ້ ມີຢູ່ສີ່ຢ່າງ. ໜຶ່ງ ທຸກ ຄືບໍ່ສະບາຍກາຍ ບໍ່ສະບາຍໃຈ ເປັນສະພາວະທີ່ສັດທົນໄດ້ຍາກ ມີທຸກທາງກາຍ ແລະ ທຸກທາງໃຈ. ເລື່ອງທຸກໄດ໋ນີ້ ເຫັນບໍ່ ແມ່ອອກນັ່ງເຫິງແລ້ວຢາກທຸກແລ້ວ ຢາກເຈັບແລ້ວໄດ໋ນີ້ເດ້ ມັນເລີ່ມທຸກມາແລ້ວ ມັນເລີ່ມເຈັບຂາແລ້ວ ມັນເລີ່ມແລ້ວ. ຖ້າມີບຸນແລ້ວແມ່ອອກອົດເອົາ ຂັນຕິອົດເອົາ ອົດກັ້ນ ວິລິຍະ ຄວາມພຽນ ຄວາມໃຫ້ມັນຄວາມສູງ ເຮົາມາສ້າງບາລະມີ ມື້ນີ້ມາສ້າງບາລະມີ ມາອົດມາກັ້ນ ທຳມະຂົ່ມຈິດຂົ່ມໃຈໄວ້ ມີຄວາມອົດທົນ ເປັນອົດທົນ ນີ້ ທຸກທາງກາຍ ທຸກທາງໃຈ ແມ່ອອກ ທຸກເດ້ມັນ. ຄັນເຮົາໄປຫຼິ້ນໄພ້ບໍ່ທຸກດອກ ມັນບໍ່ມີແນວເອົາ ບໍ່ມີບຸນນະ ໄປຫຼິ້ນໄພ້ເບິດມື້ກໍບໍ່ທຸກ ບໍ່ເຈັບບໍ່ປວດ ເຂົ້າກໍບໍ່ຫິວ ພວກນີ້ ມັນບໍ່ມີແນວເອົາ ເຈົ້າກຳນາຍເວນບໍ່ມີເອົາ ມັນບໍ່ເອົາຫຍັງ. ເຮົາມີບຸນນີ້ເດ້ນີ້ ເຈົ້າໜີ້ມັນກໍມາເອົາໂລດແຫຼະ ຄືເຮົາເປັນໜີ້ເລີຍແມ່ອອກ ເປັນໜີ້ເປັນສິນນີ້ ເຮົາຖືກເລກປຶບນີ້ ເຈົ້າໜີ້ມັນຫູມາເອົາເລີຍ ເບິດມື້ເລີຍແຫຼະ ຈະເອົາຈົນເບິດພຸ້ນແຫຼະ. ນັ້ນ ສອນເລື່ອງທຸກ. ສອງ ສະມຸໄທ ເຫດໃຫ້ເກີດທຸກ ໄດ້ແກ່ຄວາມຕັນຫາສາມ ຄືຄວາມທະຍານຢາກ ກຳມະຕັນຫາ ພະວະຕັນຫາ ແລະ ວິພະວະຕັນຫາ. ກຳມະຕັນຫານີ້ພໍໃຈໃນກາມ ກຳມະຄຸນທັງຫ້າ ແລະ ຮູບ ສຽງ ກິ່ນ ລົດ ໂຜດຖະພະທຳມາລົມ ອັນນີ້ພໍໃຈ. ພະວະຕັນຫານີ້ ຄວາມຢາກເປັນ ຄວາມຢາກມີ. ບາດນີ້ ວິພະວະຕັນຫາ ຄວາມບໍ່ຢາກເປັນ ບໍ່ຢາກມີ ບໍ່ຢາກພົບ ບໍ່ຢາກພໍ້ ບໍ່ຢາກເຫັນ ເບື່ອໜ່າຍເບິດແຫຼະບາດນີ້ ບໍ່ຢາກພົບ ບໍ່ຢາກພໍ້ ຄືຄົນຊັງກັນນີ້ແຫຼະ ບໍ່ຢາກພົບ ບໍ່ຢາກພໍ້ ເບື່ອ ເຫັນກໍຢາກຕົ້ມເຕັ້ນຂ້າມພຸ້ນແຫຼະ ຄືຜົວຊັງເມຍ ເມຍຊັງຜົວແຫຼະແມ່ອອກ. ຄືວ່າຜົວຂີ້ເຫຼົ້າເສຍຊີ້ນະ ຫາກເປັນຜົວກຳຜົວເວນ ບາງເທື່ອກໍເອົາຄືນຄືເກົ່າ ຮ້າຍກັນແຫຼະ ບັດໄປຈູດໄປເຜົາໄປຝັງກັນແລ້ວ ຫັກໂພດໄມ້ມາປັດກົ້ນໄວໆມາແຫຼະ. ໄປຄົນກ້ຳຕາເວັນຄົນລະໜ່ວຍເດີ ຢ່າພົບຢ່າພໍ້ກັນອີກເດີ ຊາດນີ້ເທົ່ານີ້ແຫຼະ ເພາະວ່າບໍ່ຢາກພົບ ບໍ່ຢາກ ບໍ່ຢາກເຫັນ. ອັນນີ້ບາດນີ້ຄື ອັນນີ້ຄືສະມຸໄທເຫດໃຫ້ທຸກເກີດ. ບາດນິໂລດຄືຄວາມດັບທຸກ ຄືດັບຕັນຫາໄດ້ຢ່າງສິ້ນເຊີງ ຄືດັ່ງອົງສົມເດັດສຳມາສຳພຸດທະເຈົ້າ ດັບທຸກສິ່ງທຸກຢ່າງເລີຍໃນໂລກນີ້ ບໍ່ມີເຫຼືອ. ມັກຄືຫົວຂໍ້ແຫ່ງການປະຕິບັດໃຫ້ເຖິງຄວາມດັບທຸກໄດ້ ມີອົງແປດປະການນີ້ ເຫັນບໍ່? ແປດປະການ ມັນມີເປັນຫຍັງແບບຢ່າງ? ໜຶ່ງ ປັນຍາເຫັນຊອບ ດຳລິຊອບ ປັນຍາເຫັນຊອບ ເຈລະຈາຊອບ ທຳງານຊອບ ຄວາມພຽນຊອບ ລ້ຽງຊີວິດຊອບ ມີສະຕິຊອບ ຕັ້ງໃຈໝັ້ນຊອບ ນີ້ ໃນແປດຂໍ້ ມັກຄືທາງປະຕິບັດ ເອີ້ນວ່າປະຕິປະທາ ຄືທາງສາຍກາງທີ່ພຸດທະເຈົ້າເພິ່ນປະຕິບັດ. ອັນນີ້ຄືຄຳສອນຂອງພຸດທະເຈົ້າເຮົາ ອັນນີ້ເປັນແກ່ນແທ້ຂອງສາສະໜາ ເປັນຄຳຕອບທີ່ຄຳສອນຂອງເຮົາ. ໂຕອື່ນກໍຜ່ານມາກໍແມ່ນຢູ່ດອກ ແຕ່ວ່າໂຕນີ້ເປັນຄຳຕອບອັນສູງສຸດ. ບໍ່ມີສາສະໜາໃດຄືພະສາສະດາເຮົາ ເປັນຜູ້ສອນໃຫ້ພົ້ນທຸກໄດ້ ພົ້ນໃນວັດຕະສົງສານ ຄືການວຽນຕາຍວຽນເກີດ. ວັດຕະແປວ່າວົນ ສັງສາລະວັດຕະສົງສານ ຄືວຽນວ່າຍຕາຍເກີດ. ພະພຸດທະເຈົ້າເພິ່ນຈຶ່ງເບື່ອການເກີດ ເບື່ອຄວາມແກ່ ເບື່ອຄວາມຕາຍ. ຊາຕິປີທຸກຂາ ຄວາມເກີດກໍທຸກ ຊະລາປີທຸກຂາ ຄວາມແກ່ກໍທຸກ ມໍລະນຳປີທຸກຂັງ ຄວາມຕາຍກໍທຸກ ຄວາມພາດພາກຈາກກັນກໍທຸກ. ພະພຸດທະເຈົ້າຈຶ່ງສອນໃຫ້ ເວົ້າເລື່ອງທຸກນີ້ແມ່ນບໍ່? ເພິ່ນໜີຈາກທຸກໄດ້ ໜີຈາກທຳທັງສາມຢ່າງນີ້ໄດ້. ຄັນເຮົາຢາກໜີ ຢາກພົ້ນທຸກໄດ້ ກໍເຮັດຕ້ອງປະຕິບັດຕາມທຳ ຕາມວິໄນ ຕາມຄຳສອນເພິ່ນໄດ໋ ຈັ່ງພົ້ນທຸກໄດ້ເດີ ແມ່ອອກ. ອັນນີ້ເອົາສ່ຳນີ້ກ່ອນເນາະ ຄືສາສະດາ ສາສະດາຄືຜູ້ສອນ ຄືຜູ້ແນະນຳ ຄືຜູ້ບອກ ຊີ້ຫົນທາງໃຫ້ເຮົາໄດ້ ບໍ່ແມ່ນຄຳສັ່ງເດ້. ແລະ ສາສະໜາພຸດເຮົາກໍບໍ່ລົງໂທດໃຜອີກ ກຳເຂົາເອງຈະລົງໂທດເຂົາເອງ. ກຳມຸນາວັດຕະຕິໂລໂກ ສັດໂລກຍ່ອມໄປຕາມກຳ. ເອົາສ່ຳນີ້ກ່ອນເນາະ ໂຕນີ້ ອັນນີ້ເດີ ນີ້ສາສະໜາຄືຄຳສອນ ສາສະດາຄືຜູ້ສອນ ຄືຜູ້ແນະນຳ ຄືຜູ້ບອກ. ລັດທິຄວາມເຊື່ອຖື ຄວາມເຊື່ອຂອງມະນຸດ ອັນນີ້ຊິບໍ່ເວົ້າຫຼາຍ ເວົ້າເລື່ອງຮີດເລື່ອງຄອງນີ້ແຮງຫຼາຍ. ຄວາມເຊື່ອຄວາມຖືນີ້ຫຼາຍແມ່ອອກເອີຍ ແຕ່ກີ້ແຮງຫຼາຍ ເຊື່ອຖືນະ. ເຫັນບໍ່ ເວົ້າບ່ອນຫຍໍ້ໆເນາະ ຄວາມເຊື່ອແຕ່ລະເຜົ່າ ອາດຕະມາກໍບໍ່ເວົ້າຄືນນີ້ ມັນຫຼາຍ ມັນຍາວເດ້. ແບບເຜົ່າລາວກໍແນວໜຶ່ງ ເຜົ່າຜູ້ໄທ ເຜົ່າບລູ ເຜົ່າເຕົາໂອ້ຍ ເຜົ່າມັງກໍ ເຜົ່າ ມັນຫຼາຍເຜົ່າ ອາດຕະມາກໍບໍ່ຈື່ ຊິຖືບໍ່ຄືກັນ. ແຕ່ບາງຢ່າງກໍອາດຊິຄືກັນ ແຕ່ບາງຢ່າງອາດຊິບໍ່ຄືກັນ. ນີ້ການເຊື່ອຖື ເຮົາປ່ຽນແປງໄດ້ ປະຕິຮູບໄດ້ ເຮັດໃຫ້ມັນຖືກຕ້ອງແມ່ອອກ ເຮັດຖືກສິນຖືກທຳໄດ້. ເພາະວ່າພຸດທະສາສະໜານີ້ ການປະຕິບັດຕົນຕໍ່ພຸດທະສາສະໜາໃນເບື້ອງຕົ້ນ ເອີ້ນວ່າບຸນກຸນຍາວັດຖຸສາມກໍໄດ້ ຫຼືວ່າຊາວພຸດເຮົາຄວນປະຕິບັດໃນເບື້ອງຕົ້ນມີຢູ່ສາມຢ່າງ ຄືຫຍັງນີ້? ໜຶ່ງ ທານ ສອງ ສິນ ສາມ ພາວະນາ. ນີ້ ຄຳພະສົງເອີ້ນວ່າ ສິນ ສະມາທິ ປັນຍາ. ຍາດໂຍມກໍທານ ສິນ ພາວະນາ. ໄຕສິກຂານີ້ ອັນນັ້ນ ໄຕສະນະຄົມຄືພະພຸດ ພະທຳ ພະສົງ. ນີ້ ເຮົາປະຕິບັດຕາມນີ້ໄດ້ແມ່ອອກ. ອັນນີ້ເບື້ອງຕົ້ນຂອງຊາວພຸດເຮົາແທ້ໆ ການປະຕິບັດນີ້ ໃຫ້ມັນຖືກຕ້ອງ ແຕ່ຢ່າເຮັດຖືກໃຈໄດ໋. ເຮັດມັນຖືກຕ້ອງ ນີ້ແຫຼະ ເຮັດຖືກຕ້ອງ ຖືກຕ້ອງ ນີ້ແມ່ນຖືກຕ້ອງ. ອັນນີ້ແມ່ນບຸນທາງພຸດທະສາສະໜາ ຖືກຕ້ອງຕາມຫຼັກການພຸດທະສາສະໜາແທ້ໆ. ສິ່ງໃດມີມໍລະສົບຄົບງັນ ບຸນເຫຼົ່ານັ້ນແມ່ນບຸນທາງພຸດທະສາສະໜາ. ສິ່ງໃດປາສະຈາກອະບາຍະມຸກ ມີມໍລະສົບຄົບງັນ ປາສະຈາກການຂ້າສັດຕັດຊີວິດ ກິນເຫຼົ້າເມົາສຸລາຫຍັງຕ່າງໆ ອັນນັ້ນແຫຼະແມ່ນບຸນທາງພຸດທະສາສະໜາເນາະ. ອັນນີ້ເປັນຄຳສອນ ແລະ ກໍຄືການເຊື່ອ ແຕ່ລະເຜົ່າເຊື່ອບໍ່ຄືກັນ ປ່ຽນແປງໄດ້ແມ່ນບໍ່? ເຮົາປັບປຸງໄດ້ ແກ້ໄຂໄດ້ ບໍ່ບາບເດີ ແມ່ຍ່າ ບໍ່ບາບ. ນັບແຕ່ການລົ້ມການຕາຍ ຮີດຄອງປະເພນີ ຮີດມາຈາກຄຳວ່າຈາລິຕະ ສືບໆກັນມາ ຜິດກໍມີ ຖືກກໍມີ. ບໍ່ແມ່ນວ່າຄົນເຮົານີ້ເກີດກ່ອນແລ້ວນີ້ ຊິຮູ້ເບິດທຸກເລື່ອງ ເປັນໄປບໍ່ໄດ້ໃດ໋. ຜູ້ທີ່ຮູ້ທຸກເລື່ອງທຸກຫຍັງໄດ້ ຕ້ອງເປັນຜູ້ສຶກສາ. ຢາກເຂົ້າໃຈເລື່ອງພຸດທະສາສະໜາ ຕ້ອງສຶກສາ. ເຂົ້າໃຈແລ້ວ ນ້ອມໄປປະຕິບັດ ອອກໄປເຜີຍແຜ່ ປະກາດພົມມະຈັນ ອອກໄປເຜີຍແຜ່ສາສະໜາ. ນີ້ ໂຕນີ້ເດ້ ຮີດຄອງນີ້ປ່ຽນແປງໄດ້ ສືບໆກັນມາ ບໍ່ບາບ. ອັນນີ້ມັນປ່ຽນແປງໄດ້ ປະຕິຮູບ. ປະຕິຮູບນີ້ແມ່ນວ່າບໍ່ແມ່ນຖິ້ມມ້າງເພໃດ໋ ແປວ່າໃຫ້ມັນດີຂຶ້ນກວ່າເກົ່າ ປັບປຸງແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ປະຕິຮູບ ຄັນປະຕິບັດລະຄົນລົ້ມເບິດ ພໍ່ອອກແມ່ອອກເຮົາ ຄູບາອາຈານເຮົາ. ຄັນວ່າປະຕິບັດຄົນລົ້ມເບິດ ຂຽນກົດໝາຍໃໝ່ ຂຽນລະບຽບໃໝ່ ຕ້ອງປະຕິບັດຕາມຂ້ອຍປະຕິບັດມານີ້. ຄັນປະຕິຮູບແລ້ວ ໃຫ້ມັນດີຂຶ້ນ ໃຫ້ມັນຈົບມັນງາມ ໃຫ້ມັນຖືກຕ້ອງ ຖືກສິນ ຖືກທຳ ບໍ່ໃຫ້ມັນຖືກໃຈໃດ. ຮີດຄອງເຮົາປ່ຽນແປງໄດ້ ການເຊື່ອຖືບໍ່ຄືກັນດອກເດີ ພໍ່ແມ່ເຮົາເດີ. ການແຕ່ການລົ້ມການຕາຍ ຄົນຕາຍວັນສິນດັບ ບາງບ້ານກໍເອົາໄວ້ບໍ່ໄດ້ເລີຍ ໄປເລີຍ ຕາຍລົດຂວ້ຳລົດເຈືອກ ເອົາໄວ້ບໍ່ໄດ້ ແພ້ບ້ານແພ້ເມືອງ ກໍວ່າໄປ. ປະຕິຮູບບໍ່ເລີຍ ອາດຕະມາ ເອົາເຂົ້າມາວັດນີ້ແມ່ອອກ ຕາຍຫຍັງກໍຢ່າເດີ ພໍ່ອອກເຮົາ ຈະເຮັດກໍເຮັດ ອັນນີ້ອາດຕະມາເຮັດມາເບິດແລ້ວ. ໝໍໜຶ່ງຕາຍຢູ່ແກ້ງຄັນພຸ້ນ ມັນເປັນທະຫານພະມ້າບາງນະ ຕາຍຢູ່ແກ້ງຄັນ. ໝໍໜຶ່ງຕາຍຢູ່ຫຼັກ 33 ນີ້ ກ່ອນໄປສະຫວັນ. ໝໍໜຶ່ງຕາຍຢູ່ບ້ານ ຕາຍແບບມື້ນັ້ນສີ່ສົບເຜົາພ້ອມກັນ. ໝໍຕາຍຢູ່ແກ້ງຄັນ ເພື່ອມາຮອດວັດອາດຕະມາ 11 ໂມງກາງຄືນ ແກ່ເຂົ້າມາແຕ່ລະຄົນ ບັດແລ້ວເອົາລົງພ້ອມກັນ. ຕາຍຢູ່ສັງກະຢ່າ ພໍ່ ຄັນບໍ່ຢາກໄວ້ຢູ່ກາງບ້ານ ກໍມາໄວ້ວັດ ບໍ່ໄດ້ຜິດໃດນີ້ ບໍ່ໄດ້ຜິດໃດ. ເຫັນບໍ່ ເຮົາເຂົ້າມານີ້ ນັບແຕ່ການເຮັດທາດເນາະ ໜຶ່ງ ເຂົ້າແດງ ໝາກພ້າວແຊງຂາດ ໝາຂີ້ເຮືອນ ແມວຫາງກຸດ ສຽມບໍ່ເຂົ້າ ພ້າບໍ່ເຂົ້າ ເອົາລົງມາວັດເບິດນີ້ ເຕັມຢູ່ວັດນີ້. ຄັນວ່າມັນຂວາງ ໜຶ່ງ ເຂົ້າແດງ ເຈົ້າວ່າເອົາຖິ້ມໂລດ ບໍ່ຕ້ອງເອົາມາໃຫ້ເພິ່ນ ມັນຊິຂວາງວັດ ມັນຊິຂວາງຍາຄູຫັ້ນ. ບັດເຮົາວ່າ ເຮົາວ່າຍັງຢ້ານ ມັນເປັນເຄາະ ບັດເອົາມາໃຫ້ເພິ່ນ ມັນຊິບໍ່ເຄາະບໍ່ຊະ? ຄິດຄັກໆໄດ້ເດ້. ອາດຕະມາກິນລອງເບິ່ງເລີຍ ເຂົ້າແດງນີ້ແມ່ອອກ ກິນລອງເບິ່ງ ມັນເປັນຫຍັງແມ່ອອກ ຄືຢ້ານແທ້ນະ. ກິນເອົາ ມັນຕາຍກໍມາຕາຍຊິ ອາດຕະມາວ່າ ມັນຕ້ອງມີເຫດມັນແມ່ອອກ. ບາງເທື່ອມັນ ເຮົາໜຶ້ງ ບາງເທື່ອເປັນນຳໄມ້ ເປັນນຳນ້ຳ ເປັນຫຍັງມີສ່ວນ. ເຮົາວ່າເປັນເຄາະເນາະ ເຈົ້າບໍ່ຫານເນາະ ຢ້ານແລະນອນກໍບໍ່ຫຼັບແລະເນາະ. ໜຶ້ງເຂົ້າແດງຫັ້ນນະ ຮຸບລົງໄປວັດພຸ້ນແຫຼະ ກະຢ່າລະວິດເຮືອນຕົວເອງແຫຼະ ພໍເຄາະມັນເຕັມຢູ່ວັດພຸ້ນ. ຍາຄູຢາກເຄາະຢາກຕາຍກະຢ່າເພິ່ນ ຮຸບລົງໄປໃຫ້ເພິ່ນ ກະແລ້ວແຕ່ເຈົ້າແຫຼະ ບໍ່ຄືນະ ວິດເຮົາລະຢ່າ ເພາະວ່າໄປຖິ້ມໃຫ້ວັດ. ຄືລູກເຮົານີ້ແຫຼະ ບອກບໍ່ຟັງ ເວົ້າບໍ່ຟັງ ນອນເພນມັນກໍບໍ່ຕື່ນ ມັນຂີ້ຄ້ານຕາຍແທ້ ລົງໄປວັດພຸ້ນ ເພາະວ່າຫັ້ນ ຕົວເອງຍັງຢາກກະວິດຕົວເອງ. ອັນນີ້ ຖ້າມັນຂີ້ຄ້ານ ກໍມັນບໍ່ດຸບໍ່ຫຍັນ ບອກຍາກສອນຍາກ ຢ່າເອົາລົງມາວັດ ປະມັນຕາຍຢູ່ເຮືອນພຸ້ນ ຢ່າເອົາລົງມາ ມັນຍາກ ມັນລຳຄານເພິ່ນນະ. ອັນນີ້ເດ້ແມ່ອອກ ຄົນຢາກເວົ້າ ອັນນີ້ແມ່ອອກ ຕິດປາກຕິດຄໍເນາະ ໄດ້ຍິນຢູ່ ອາດຕະມາແຕ່ເປັນຄົນໃນກາງບ້ານ ສູຂີ້ຄ້ານແທ້ວ່າ ຂີ້ຄ້ານອີ່ຫຼີ ໄປ ລົງໄປບວດຢູ່ວັດ ກິນເຂົ້າສຸກປາຕາຍພຸ້ນ. ຍາມມື້ເຊົ້າຕີໂປ່ງກິນໂລດ ຍາມມາເພນຕີກົງເພນກິນໂລດ ໂທ້ ບໍ່ ມັນຕ້ອງຄົນດຸແມ່ຍ່າ ມາບວດຢູ່ວັດ ຄົນດຸ ຄົນຂະຫຍັນ ຕ້ອງຄົນຟັງຄວາມເພິ່ນໃດ. ຊິເຈົ້າວ່າແນວໃດຊະ? ຫຼືວ່າວິດມືເຮົາກໍແລ້ວແຕ່ ຍາກກໍຍາກ ຍາກຍາຄູຢູ່ວັດພຸ້ນ ວັດກໍວັດເບິດບ້ານພຸ້ນ ແມ່ນວ່າທຳຜູ້ດຽວ ໂທ້ ເວົ້າໄດ້ນະ ຄັກໂພດແລ້ວ ອີນາຍນີ້ກໍໄດ້ວ່າ ມາຖິ້ມແລ້ວມັນຍາກເລີຍ ເອົາໜີແຕ່ເພິ່ນແລ້ວ. ຄົນດຸຄົນຂະຫຍັນຈຶ່ງມາບວດໄດ້ເດີແມ່ຍ່າ. ຄັນວ່າບອກບໍ່ຟັງ ມັນຫຍັງບອກຍາກບອກຊາ ບອກແລ້ວມັນຊິຂ້າເຮົາ ຢ່າລົງມາໄດ໋. ເທື່ອມັນຂ້າຍາພໍ່ຕາຍກໍເວນອີກແລ້ວ ອັນນີ້ກໍໄດ້ ມັນຍາກໄດ໋ເນາະ. ເວົ້າໄປຫຼາຍແມ່ງຫຼາຍ ເລື່ອງຮີດເລື່ອງຄອງນີ້ປ່ຽນແປງໄດ້ແມ່ນບໍ່? ຄົນຜູກຄໍຕາຍ ອາດຕະມາເອົາເຂົ້າມາວັດ ມາຈູດ ມາເຜົາໄດ້ແມ່ຍ່າ. ບາດຄົນຕົກນ້ຳຕາຍຂີ່ເຮືອ ໄປງຸມເອົາຢູ່ນ້ຳພຸ້ນເດ້ ຖາມຍາເພັງກວ່າ ໄປງຸມເອົາມາ ອາດຕະມາເອົາໄວ້ສອງຄືນແມ່ນບໍ່ ຈັ່ງເຜົາລາວ. ນັ້ນ ເຮັດເບິດ ເປັນຫຍັງຈັ່ງເຮັດແມ່ນບໍ່? ພວກສາສະໜາຄຣິດເຂົາຄືກັນ ຕາຍກຸງເທບ ເຂົາຍັງແກ່ມາໄວ້ຢູ່ບ່ອນ ມັນໃກ້ກັນກັບວັດອາດຕະມາເດ້ເນາະ. ເຂົາກໍບໍ່ໄດ້ຈູດເດ້ ເຂົາຮັກຝັງເຂົາຫາ. ຄັນວ່າຮູ້ສາເຫດໃນການຕາຍແລ້ວແມ່ຍ່າ ເລື່ອງຮີດເລື່ອງຄອງກໍຢ່າ ຮູ້ສາເຫດໃນການຕາຍແລ້ວນີ້ ຈູດໄດ້ສະອາດທີ່ສຸດ ສາສະໜາພຸດເຮົານີ້ ໄໝ້ຖິ້ມເບິດ ພະຍາດໂລຄາກໍຕາຍເບິດ. ຮູ້ສາເຫດໃນການຕາຍຫັ້ນນະເນາະ ອອກເນາະ. ຄັນວ່າບໍ່ຮູ້ສາເຫດນີ້ ຍັງສົງໄສວ່າແມ່ໃຫຍ່ມີນີ້ຕາຍ ລາວລົ້ມບໍ່ ລາວຖືກລູກປືນບໍ່ ຖືກເຂົາຕີບໍ່ ນີ້ເຂົາຕ້ອງສັນນິສູດ ສູດວ່າມັນຕາຍຍ້ອນຫຍັງ ຕາຍຍ້ອນລູກປືນແບບໃດ ຕາຍຍ້ອນລົ້ມບໍ່ ອັນນີ້ເຮົາຕ້ອງເກັບໄວ້ສົບນີ້ ເພື່ອຢາກໃຫ້ຮູ້ຄວາມຈິງ ວິທະຍາສາດເນາະ ເຂົາເນາະ ພະຍາເນາະ. ບ້ານເຮົາມັນບໍ່ທັນຈະເລີນອັນນີ້ ທາງຕ່າງປະເທດນີ້ບໍ່ໄດ້ໃດ໋ ເຫັນບໍ່? ຖືກລູກປືນມາແບບໃດ ລູກປືນລູກຍີ່ຫໍ້ຫຍັງຍິງ ຕາຍແບບໃດ ເຫັນບໍ່? ພໍ່ໂຮແຂວງເຮົານີ້ແຫຼະ ໝໍນານລາວເວົ້າໃຫ້ຟັງເປັນອຸທາຫອນສອນໃຈອັນນີ້ ເພາະວ່າໄປທຳງານຢູ່ກຸງເທບນີ້ ຈົນວ່າມູນມັງສັງຂະຍາກໍຂາຍກິນເບິດເລີຍ ລາຍເຕັມໂຕມັນມາເນາະ. ມາແລ້ວບໍ່ມີບ່ອນຢູ່ເຮືອນຊານ ລູກອ້າຍນ້ອງກໍເວົ້ານຳການຈັດຕັ້ງບ້ານ ກະໃຫ້ມັນລົງຢູ່ວັດນີ້ແຫຼະ ໄປບວດເປັນເຖນກ່ອນ ເພາະວ່ານະ ໄດ້ບວດແລ້ວບາດມັນກະເນາະ ຂອງຄົນນັ້ນ ເສືອມັນທັນອອກລາຍເນາະ ມັນທັນອອກລາຍ. ບວດແລ້ວມັນກະປະຕິບັດເມຍພໍ່ສອງຄົນຫັ້ນ ແຕ່ວ່າແປກຢູ່ ມັນກະສູບຢາແຫຼະ ມັນກະຍາພໍ່ໄປເຕືອນ ມັນກະເກັບໄວ້ ເກັບກົດໄວ້ນະ ພວກມັນຝັງໃຈເດ້ພໍ່ຍ່າເອີຍ. ຄົນກະອາຍຸຫຼາຍແລ້ວ ຄົນຊິຮອດ 50 ເດ້ເນາະ ມາແລ້ວບາດ ຍາພໍ່ຜູ້ໜຶ່ງຫາຕາຍກ່ອນ ເລືອດລາວແຕກ ເລືອດແຕກປາກ ອອກທາງຫູນຳ ວ່າລາວລົ້ມຫ້ອງນ້ຳຫັ້ນນະ ລາວລົ້ມໄປຫ້ອງນ້ຳເດ້ ກະບໍ່ໄດ້ເອະຫຍັງ ຍາດໂຍມຫັ້ນນະ ທາງພີ່ນ້ອງ ບາດນີ້ຍັງຍາພໍ່ຜູ້ດຽວ ບາດນີ້ ລາວກະເວົ້າແຫຼະ ມັນສູບຢາກະເວົ້າແຫຼະ ມັນຄຽດຕິ ແບບວ່າມັນສິກ ບາດສິກໃຫ້ມັນ ສິກເລີຍມັນໄປຢູ່ຖຽງນາພຸ້ນ ບາດນີ້ ມາເຮັດປືນແກັບຫັ້ນນະ ເຮັດປືນແກັບມັນຜະລິດມາແລ້ວ ຍາພໍ່ປາຕາດຍາມມື້ເຊົ້າແຈດແຈດຢູ່ ມັນເອົາປືນມາຍິງເຂົ້າຂະໝັບໄປໂລດ ແບບເສັດ ຍາພໍ່ ຈັ່ງມາຄິດຊວດວ່າ ອົງນັ້ນກະຊິແມ່ນມັນບໍ່ຈັກຂ້ານະ ເຫັນບໍ່? ນີ້ເດ້ພໍ່ຍ່າເດີ ຄັນວ່າບອກບໍ່ຟັງບໍ່ຫຍັງແລ້ວແຫຼະ ຢ່າລົງມາໄດ໋ ເພິ່ນມັນຍາກໄດ໋ ແມ່ຍ່າໄດ໋ ເຂົ້າໃຈແລ້ວວ່າ ພໍ່ອອກເດີ ນີ້ເລື່ອງຂອງການພາຍໃນເຮົາເດີ ສືບປະຫວັດຄັກແນ່ຈັ່ງຊິເຊັນຫັ້ນນະ. ບັດປະກອບມາບໍລິສຸດໂລດໄດ໋ ພໍແຮງເດ້ ອາດຕະມາມາເຮັດກັບວົງການໂຕນີ້ ກັບເດັກນ້ອຍຕິດຢານີ້ ເອົາແທ້ໆ ອາດຕະມານີ້ ຖາມຍາເພັງໂລດ ບໍ່ເຊື່ອ ອາດຕະມາແບບບໍ່ຢ້ານເດ້ ອາດຕະມາ ເອົາ ຄັນເຄີຍຂ້າກັບມັນກະຂ້າກັນ ຄັນບໍ່ເຄີຍຂ້າກັບມັນກະບໍ່ໄດ້ຂ້າກັນ ເຮົາປາດຖະໜາດີ ຢາກໃຫ້ເປັນຄົນດີ ຢາກສອນໃຫ້ດີ ຢາກເວົ້າໃຫ້ດີ ຢາກບອກໃຫ້ດີ ເຮົາເທົ່ານັ້ນ ບໍ່ໄດ້ຄິດຢ່າງອື່ນ. ເອົາ ອັນນີ້ເອີ້ນວ່າວົກໄປນອກໜ້ອຍໜຶ່ງເນາະ ເພື່ອເປັນຄະຕິເຕືອນໃຈໃຫ້ເຮົາ. ອັນນີ້ລັດທິຄວາມເຊື່ອຖືຂອງມະນຸດແມ່ຍ່າ ເຮົາປ່ຽນແປງໄດ້ ປະຕິຮູບໄດ້ ຮີດຄອງບໍ່ບາບບໍ່ຫຍັງເດີ ເດີພໍ່ຍ່າເດີ ປ່ຽນແປງເດີ ໃຫ້ຊຸມກັນໃນສາມເຖົ້ານີ້ແຫຼະ ນີ້ແຫຼະ ໜຶ່ງນາຍບ້ານ ສອງແນວໂຮມ ສາມສີລະວັດ ນີ້ແຫຼະ ພວກນີ້ແຫຼະ ເປັນແມ່ບົດກົດລະບຽບໃນບ້ານນີ້ ວ່າພວກນີ້ເຫັນດີກໍດີໂລດ ຄັນພວກນີ້ບໍ່ດີກໍບໍ່ດີໄດ໋. ເວົ້າຄືແນວໜຶ່ງເນາະ ຮີດອັນນີ້ເນາະ ອາດຕະມາປະຕິຮູບຢູ່ບ້ານອາດຕະມາ ອາດຕະມາປະຕິບັດມາໃໝ່ໆ ແບບ ຄັນແມ່ນນັກມວຍກໍ ປູ້ ສຸດຍອດຕອນນະ ມັນມາໃໝ່ເດ້ ໄດ້ຍິນສຽງນີ້ຈະຂຶ້ນໄປມອດ ວິທະຍຸກັບບ້ານຈະຂຶ້ນໄປມອດໃຫ້ເຂົາ ຄົນຂຶ້ນຫົວແຈນີ້ກໍແນມຢູ່ ມັນເປື້ອນ ຢາກໄປຕີໜ້າແຂ້ງມັນພຸ້ນ ເຮົາມາຖູເນາະ ຄວາມສະອາດຫັ້ນແຫຼະ ອາດຕະມາ. ບາດນີ້ ມັນກໍຫຼາຍແນວ ອາດຕະມາປະຕິຮູບເນາະ ເອົາບິນທະບາດ ພໍ່ອາດຕະມາໄປໃຫ້ເອົາບິນຕອນນັ້ນເນາະ ມັນກໍຫຼາຍເລື່ອງຫຼາຍລາວແດ່ ມັນຮີດຄອງນີ້ແຫຼະ ແມ່ນບໍ່ ເຮົາບັດເປັນ ໝາຍຄວາມວ່າເຮົາບັດເປັນພະລູກພະຫຼານຫັ້ນນະ ເຂົາຍັງບໍ່ຍອມຮັບເຮົາ ຍັງບໍ່ຍອມໃຫ້ເຮົາກັບບຳເພັນບາລະມີຂອງເຮົາຢູ່ແລ້ວນະ ເຮົາກໍເວົ້າໄປແຫຼະ. ອາດຕະມາບິນບາດ ມັນຖືກຄຸ້ມຕົວໜຶ່ງເນາະ ບ້ານອາດຕະມາ ເຂົາຈົນຮ້ອງວ່າຄຸ້ມກອງຍາກຫັ້ນນະ ມັນຍາກ ມັນຊິລົງວັດກໍຍາກ ຍາກ ປະເພດວ່າທຸກຈະເຫັນນາຍ ຕາຍຈະເຫັນພະຫັ້ນແຫຼະ. ອາດຕະມາບັດເວົ້າປົກ ອາດຕະມາ ທຸກຈະເຫັນນາຍ ຕາຍເຫັນພະ ວ່າຈັ່ງໃດ ທຸກຈະເຫັນນາຍ ຄືພໍ່ບ້ານນີ້ແຫຼະເນາະ ບອກມາເຮັດວຽກວັດເດີ ຊິປະຕິບັດທຳນີ້ ມາເກັບຄວາມສະອາດ ທຳເຮັດວຽກສາມັກຄີກັນເດີ ບໍ່ລົງມາ ໂອ້ຍ ເຮັດກໍເຮັດໄດ້ ເຮົາຢູ່ເຮືອນຍັງໄດ້ກິນເຂົ້າບໍ່ວ່າ ອັນໄດ້ກິນນະ ເວົ້າເລື່ອງຄວາມສາມັກຄີ ເວົ້າເລື່ອງຄວາມຊ່ວຍເຫຼືອກັນ ອັນນີ້ບໍ່ມາ. ບາດນີ້ລູກລາວເດ້ ບາດນີ້ລູກລາວໄປກິນຢາບ້າເສຍ ວ່າຊີ້ນະ ຫຼືວ່າໄປຜິດກົດໝາຍ ເຂົາຕຳຫຼວດມາຈັບ ວ່າຊີ້ ໃສ່ບັກກະລັບມືຫຍັງ ແລ່ນຫາພໍ່ບ້ານໄວເດ້ບາດນີ້ ກາງຄືນກໍໄປເດ້ ຊ່ອຍແດ່ລະບາດນີ້ແຫຼະ ເພິ່ງເຈົ້ານີ້ແຫຼະ ເພິ່ງພໍ່ບ້ານນີ້ແຫຼະ ແລ້ວກໍຊ່ອຍຂ້ອຍໄດ້ ມັນຍັງກໍຊ່ອຍຂ້ອຍໄດ້ບາດນີ້ເນາະ ພໍ່ບ້ານເນາະ ໄປເດ້ບາດ ພໍ່ບ້ານບໍ່ເຊັນບໍ່ໄດ້ອອກເດ້ບາດນີ້. ອັນນີ້ວ່າເລື່ອງມັນມີ ຕ້ອງມີອາໄສກັນ ພະກໍອາໄສໂຍມ ໂຍມກໍອາໄສພະ ແມ່ນບໍ່? ທຸກຈະເຫັນນາຍ ຕາຍຈະເຫັນພະ ເຫັນບໍ່? ບາດມາລົງມາວັດ ແມ່ນອອກ ມາຄ້ຳຈັງຫັນ ເຮົາແບ່ງເປັນຄຸ້ມເປັນໜ່ວຍເນາະ ລົງມາ ບາດຜູ້ໃຫຍ່ບໍ່ຢາກລົງມາ ຢາກແຕ່ງແຕ່ເດັກນ້ອຍລົງມາ ອັນນີ້ວ່າເປັນຂໍ້ຄິດເດີ ແມ່ອອກ ອັນນີ້ປະເພນີເຮົາຄ້ຳເຂົ້ານີ້ ຮີດຄອງປະເພນີນີ້ ເດັກນ້ອຍລົງມາ ເທື່ອມັນຖືແຕ່ຖ້ວຍລົງມານີ້ ມັນຍຸບກິນນຳທາງກໍມີ ມັນແຊບ ມັນຢາກຫັ້ນນະ ອັນນີ້ມັນບໍ່ໄດ້ ບໍ່ໄດ້ ບໍ່ເຊື່ອມັນໄດ້ເດັກນ້ອຍ ເອົ້າ ຫຼານນ້ອຍໆ ມັນຊິຈັກຫຍັງນີ້ ໂອ້ ໂຕນີ້ຄືແຊບແທ້ ຫອມເຕະດັງ ກິນກ່ອນນະ ກັບແຜ່ປາ ຈົ່ງໄວ້ຍາຄູຄົນລະຕອນ ມີເດ້ແມ່ອອກ ເຫັນບໍ່ ໂບລານມັນຈະໃສ່ກະຕ່າ ເພິ່ນຈະຫາບເອົາລົງມານະ ຢ້ານມັນກິນມັນຖືກປາກຖືກອາຍ ເດັກນ້ອຍນີ້ ໂທ້ ເຫັນບໍ່ ຄົນພໍ່ແມ່ເຮົາຫາ ຊິລົງມາຈັງຫັນເພນຫັ້ນນະ ກໍຍັງແບ່ງໄວ້ເນາະ ໃສ່ຜູ້ສູງໆໄວ້ ຢ້ານລູກໄປຍຸບກິນ ຢ້ານລູກໄປລັກກິນກາງຄືນຫັ້ນນະ. ອາດຕະມາເຄີຍລັກຄືກັນ ແມ່ເຖົ້າຈົ່ງຕົ້ມໄກ່ໄດ້ ໄປເອົາຄົນລະເຄິ່ງກໍຍັງພໍລົດ ມື້ເຊົ້າຍັງພໍກິນຍັງແຊບ ແຕ່ວ່າແບ່ງໃຫ້ຄົນລະເຄິ່ງກໍຍັງພໍລົດ ບໍ່ໄດ້ ຍັງໄດ້ໄປບວດນຳລາວ. ອັນນີ້ ນີ້ແມ່ອອກ ເຮົາຕ້ອງເບິ່ງວ່າເດັກນ້ອຍ ບໍ່ແມ່ນບໍ່ໃຫ້ລົງວັດ ແຮ່ງດີ ເອົາລູກເອົາຫຼານ ເອົາຜູ້ໃຫຍ່ລົງມາແຕ່ງພາເຂົ້າພາປາໃຫ້ມັນຈົບມັນງາມ ແມ່ອອກ. ອັນນີ້ເຮົາເຮັດໃຫ້ເຂົາເບິ່ງໃດ ເອີ້ນວ່າ ປະສິມານຸກຳປະມານະສາ ເປັນແບບເປັນຢ່າງໃຫ້ຊົນລຸ້ນຫຼັງ. ເດັກນ້ອຍມັນແຕ່ງບໍ່ໄດ້ເປັນເດ້ ແຕ່ຢູ່ເຮືອນເຮົາຍັງແຕ່ງໃຫ້ມັນກິນແມ່ນບໍ່ ຫັ້ນນາ. ຂະໜາດມັນຍັງເອົາເມຍແລ້ວ ແຕ່ງເມຍໃຫ້ມັນແລ້ວ ແລ້ວມັນຍັງແຕ່ງເຂົ້າໃຫ້ມັນກິນຢູ່ກັບເມຍມັນຄູ່ມື້ນີ້ ຍາກໄດ໋ແມ່ເອີຍ ອີ່ຫຼີເດ້ ຄູ່ມື້ນີ້. ອັນນີ້ຫັ້ນເຮົາຄວນຄິດ ອັນນີ້ຈັ່ງວ່າ ບ້ານກໍອາໄສວັດ ວັດກໍອາໄສບ້ານ ພະກໍອາໄສໂຍມ ໂຍມກໍອາໄສພະ ແມ່ອອກໃດ໋ ອາໄສເຊິ່ງກັນແລະກັນໃດ໋. ບ້ານຈະດີມີຫຼັກຖານ ວັດຈະດີມີຫຼັກຖານ ເພາະບ້ານສວຍນີ້ ບ້ານໄດ້ສວຍນີ້ ງາມນີ້ ຍ້ອນໃຜມາເຫັນກໍ ໂອ້ ຄວາມສາມັກຄີຂອງບ້ານຂອງເມືອງ ບ້ານສວຍ ບ້ານຈະສວຍ ເພາະວ່າມີວັດດັດນິໄສ. ຖ້າບ້ານກັບວັດຊ່ວຍກັນກໍອວຍໄຊ ຖ້າຂັດກັນມັນໄຫຼທັງສອງທາງ. ອັນນີ້ ນີ້ແມ່ອອກ ມັນໄຫຼທັງສອງທາງແນ່ນອນ ຕ້ອງອາໄສກັນ ພະກໍອາໄສໂຍມ ໂຍມກໍອາໄສພະ ເດີແມ່ຍ່າ ອາໄສກັນເດີເນາະ. ເອົາສ່ຳນີ້ແຫຼະເນາະ ມັນເຫິງເລີຍ ຍັງເວົ້າຫຼາຍຢູ່ ເລື່ອງຮີດຄອງກໍແຮ່ງຢາກເວົ້າ ເພື່ອຢາກໃຫ້ປະຕິຮູບ ຢາກໃຫ້ມັນປ່ຽນແປງ ໃຫ້ຖືກຍຸກຕາມສະໄໝ. ເອົາ ຂໍຝາກໄວ້ສ່ຳນີ້ເນາະ ເວົ້າມາກໍສົມຄວນກັບເວລາ ໃຫ້ຈື່ເດີແມ່ອອກ. ໜຶ່ງ ສາສະໜາຄືຄຳສອນ ສາສະດາຄືຜູ້ສອນ ຄືຜູ້ນຳ ຄືຜູ້ບອກ. ລັດທິຄືຄວາມເຊື່ອຂອງມະນຸດ ແຕ່ລະເຜົ່າບໍ່ຄືກັນ. ປະເທດລາວຂອງເຮົານີ້ ຊາດລາວ 48 ເຜົ່າບໍ່ຄືກັນ. ອັນນີ້ຂໍຝາກໃນການນຳຂັ້ນສູງຂອງເມືອງທຸກຂະແໜງການ ແລະ ອົງການຈັດຕັ້ງຂອງບ້ານທຸກຄົນທຸກທ່ານ ອອກຕົນຍາດໂຍມ ຢາກໃຫ້ເຮັດເປັນປະເພນີໄປເລີຍ ປະຕິບັດທຳ ໃຫ້ເຮັດໄປເປັນປະເພນີໄປເລີຍ. ລະຫວ່າງບ້ານຫ້ວຍໝື່ນກັບອັນບ້ານໂນນຈານນີ້ນະ ເໝາະແລ້ວນະ. ເຖິງແມ່ນມັນບໍ່ສະຫງົບສະຫງຽບສັບປະຍະ ກໍຢາກໃຫ້ຈິດໃຈຂອງເຮົາຊະນະສັບປະຍະ ເພື່ອໃຫ້ລູກຫຼານໃຫ້ເຂົາ ຈູງລູກຈູງຫຼານເຂົ້າມາ ໜຸ່ມນ້ອຍເຍົາວະຊົນນີ້ ຫ່າງໄກ ຫ່າງຈາກອະບາຍະມຸກ ຄືຢາເສບຕິດຫຍັງກໍແລ້ວແຕ່ ໃຫ້ເຂົາຮູ້ສິນຮູ້ບາບ ຮູ້ບຸນຮູ້ຄຸນຮູ້ໂທດ ປະໂຫຍດຫຼືບໍ່ເປັນປະໂຫຍດ. ນີ້ ປູກຝັງຈິດສຳນຶກໄວ້ແຕ່ຍັງນ້ອຍ ໃຫ້ເຂົາຮູ້ເຂົ້າໃຈ ໃຫ້ເຂົາເປັນຜູ້ມີຜູ້ພະຄຸນ ຮູ້ຄຸນ ໃຫ້ມີຄວາມກະຕັນຍູກະຕະເວທີ ກະຕັນຍູຄືຮູ້ຄຸນ ກະຕະເວທີຄືຕອບແທນຄຸນ. ເພິ່ນອາດຈະໃຫ້ເຂົາຮູ້ໃນຈຸດນີ້. ເພາະສະນັ້ນອາຈານຂໍຝາກໄວ້ ເອົາ ເວົ້າມາດ້ວຍຄວາມເມດຕາປາດຖະໜາດີ ແນວໃດເປັນປະໂຫຍດແກ່ບ້ານແກ່ເມືອງ ເປັນປະໂຫຍດແກ່ບ່ອນຢູ່ບ່ອນເຊົາ ມີຄວາມສາມັກຄີກັນແລ້ວ ເປັນປະໂຫຍດແກ່ພະສາສະໜາ ວັດວາອາຮາມ ປະເທດຊາດບ້ານເມືອງ ແລະ ຊ່ອຍກັນເດີ ພໍ່ແມ່ຂອງເຮົາ ໃຫ້ເຮັດດີນຳກັນ ໃຫ້ທຳດີນຳກັນ ຕອນຍັງມີຊີວິດຢູ່ນີ້. ບາດຕາຍໄປແລ້ວນີ້ ເຮັດບຸນຫາກັນ ຍັງບໍ່ທໍ່ທຳຄວາມດີຕໍ່ກັນໃນມີຊີວິດນີ້. ເອົາ ທ້າຍສຸດນີ້ ອາດຕະມາພາບຂໍອ້າງອີງຄຸນພະສີລັດຕະນະໄຕ ເປັນອັນເປັນທຸງໄຊທາງພຸດທະສາສະໜາ ຈົ່ງມາປົກປ້ອງຄຸ້ມຄອງພວກທ່ານທັງຫຼາຍ. ອາດຕະມາພາບຂໍອ້າງອີງເອົາບຸນກຸສົນທີ່ອາດຕະມາພາບໄດ້ສັ່ງສົມອົບຮົມມາ ຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ ແລະ ບຸນກຸສົນທີ່ທາງພໍ່ແມ່ຄູບາອາຈານ ທາງຄະນະສົງ ຕະຫຼອດເຖິງອອກຕົນຍາດໂຍມ ໄດ້ສັ່ງສົມອົບຮົມມາຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ. ຂໍບຸນກຸສົນເຫຼົ່ານັ້ນ ຈົ່ງມາລວມກັນ ຫຼອມລວມເປັນຕະບະເປັນເດຊະ ເອື້ອອຳນວຍໜູນສົ່ງແກ່ພວກທ່ານທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ປາດຖະໜາສິ່ງໃດໄປທາງທີ່ຊອບ ປະກອບ ແລະ ທຳແລ້ວ ຂໍໃຫ້ພວກທ່ານເຫຼົ່ານັ້ນ ຈົ່ງສຳເລັດ ສຳເລັດໃນທີ່ສະຖານໃນການທຸກເມື່ອ ໂດຍທົ່ວກັນທຸກທ່ານທຸກຄົນທຸກຕົນດ້ວຍເທີ້ນ. ສາທຸ ສາ